ພະບິດາຜູ້ຊົງຮັກ ແລະ ຜູ້ຊົງເມດຕາຂອງພວກເຮົາ, ພວກເຮົາຂໍຂອບພະຄຸນພະອົງຢ່າງສູງທີ່ພະອົງໄດ້ອະນຸຍາດໃຫ້ພວກລູກທຸກໆຄົນມາເຕົ້າໂຮມກັນພາຍໃຕ້ໂຄງການເຜີຍແຜ່ສາສະໜາລະດັບສາກົນຊີໂລ. ເຖິງແມ່ນວ່າອາດຈະມີບາງຄົນບໍ່ສາມາດມາຮ່ວມເຕົ້າໂຮມເຊິ່ງໜ້າກັນໃນທີ່ປະຊຸມແຫ່ງນີ້, ແຕ່ໂດຍການອວຍພອນຂອງພະຜູ້ເປັນເຈົ້າຜ່ານທາງເຕັກໂນໂລຢີ ແລະ ຄວາມເມດຕາຂອງພະອົງ, ພະອົງໄດ້ຊົງປະທານເວລາໃຫ້ກັບພວກຂ້າພະອົງໄດ້ມີຄວາມສຳພັນທາງດ້ານຈິດວິນຍານ, ເສີມສ້າງເຊິ່ງກັນແລະກັນຜ່ານທາງຖ້ອຍຄຳຂອງພະອົງ, ຜ່ານການສຶກສາພະຄຳຂອງພະເຈົ້າ. ພວກຂ້າພະອົງຂໍຖວາຍກຽດແດ່ອົງພະຜູ້ເປັນເຈົ້າດ້ວຍການສັນລະເສີນ ແລະ ຂອບພະຄຸນພະອົງສຳລັບທຸກສິ່ງ. ພະບິດາ, ພວກເຮົາໄດ້ຮັບພອນຫຼາຍຢ່າງດ້ວຍຂ່າວປະເສີດອັນລ້ຳຄ່າຜ່ານທາງປະຫວັດສາດແຫ່ງການໄຖ່ບາບ, ເປັນຖ້ອຍຄຳທີ່ແທ້ຈິງຂອງພະບິດາ ທີ່ສາມາດບັນທຶກທຸກສິ່ງທີ່ພະອົງໄດ້ກ່າວຜ່ານທາງພະຄຳພີອັນບໍລິສຸດ ແລະ ນັ້ນເຮັດໃຫ້ພວກເຮົາຮູ້ຈັກພະອົງເຈົ້າຫຼາຍຍິ່ງຂຶ້ນ. ພວກເຮົາອະທິຖານ, ພະບິດາ, ເມື່ອພວກເຮົາສືບຕໍ່ສຶກສາປະຫວັດສາດແຫ່ງການໄຖ່, ບໍ່ພຽງແຕ່ວ່າຢູ່ໃນຊ່ວງເວລາຂອງໂຄງການເຜີຍແຜ່ສາສະໜາລະດັບສາກົນຊີໂລນີ້, ແຕ່ໂດຍຜ່ານຜູ້ຮັບໃຊ້ທັງໝົດຂອງພະອົງ, ໂດຍຜ່ານການສຶກສາ, ໂດຍຜ່ານຄຳເທດສະໜາຕ່າງໆ, ໂດຍຜ່ານຄຣິສຕະຈັກຊຸງກັງ, ພວກເຮົາຂໍໃຫ້ອົງພະຜູ້ເປັນເຈົ້າອວຍພອນໃຫ້ແກ່ພວກເຮົາທຸກຄົນ. ດ້ວຍພະຄຸນຂອງພະອົງ, ເສີມສ້າງພວກຂ້າພະອົງ ທີ່ຈະເຕັມລົ້ນດ້ວຍພະວິນຍານຂອງພະຜູ້ເປັນເຈົ້າ, ເພື່ອວ່າພວກເຮົາຈະສາມາດຮັບຖ້ອຍຄຳຂອງພະອົງເຈົ້າຢ່າງເຕັມທີ່ ແລະ ເຮັດໃຫ້ການປະຕິບັດວຽກງານຂອງອົງພະຜູ້ເປັນເຈົ້າໃຫ້ດີຍິ່ງຂຶ້ນ. ພະບິດາ, ຂໍໃຫ້ພວກເຮົາຢູ່ໃນການສາມັກຄີທຳກັບພະອົງ. ຂໍໃຫ້ພວກເຮົາສາມາດທີ່ຈະໄດ້ຮັບລົດຊາດຂອງຊີວິດນິລັນດອນຂອງພະອົງເຈົ້າ, ເພື່ອວ່າພວກເຮົາຈະປະກາດພະກິດຕິຄຸນຂອງພະອົງ, ປະກາດຄວາມຈິງທີ່ນຳມາເຊິ່ງຄວາມລອດພົ້ນໂດຍຜ່ານພະເຢຊູຄຣິດ. ພະອົງເຈົ້າຂ້າ, ໂດຍຜ່ານພະຄຸນຄວາມຮັກຂອງພະເຈົ້າ, ທຸກປະຊາຊາດ ແລະ ທຸກພາສາໃນໂລກນີ້ຈະໄດ້ຮັບຮູ້ອົງພະຜູ້ເປັນເຈົ້າທີ່ແທ້ຈິງ. ພວກເຮົາຂໍອະທິຖານທີ່ພະອົງເຈົ້າຈະເປີດຕາໃຈຂອງພວກເຮົາ, ຫູ, ຈິດໃຈ, ຫົວໃຈຝ່າຍຈິດວິນຍານຂອງພວກເຮົາໃຫ້ເປີດອອກໃນວັນນີ້, ພະອົງເຈົ້າຂ້າ, ເພື່ອພວກເຮົາຈະຮັບເອົາແກ່ນແທ້ຂອງພະຄຳຂອງພະອົງ. ພະບິດາເຈົ້າຂ້າ, ຂໍໃຫ້ຄຳອະທິຖານຂອງພວກເຮົາໄປຫາພະອົງ. ຂໍພວກເຮົາອະທິຖານເພື່ອຄວາມຮັກຂອງພະອົງເຈົ້າຈະເຕີບໂຕຂຶ້ນຢູ່ໃນຈິດໃຈຂອງພວກເຮົາ ແລະ ພວກເຮົາຈະສາມາດນຳເອົາຜົນຂອງການກັບໃຈ, ໝາກຜົນແຫ່ງການສັນລະເສີນ, ໝາກຜົນແຫ່ງການຂອບພະຄຸນພະອົງ, ໝາກຜົນຂອງອົງພະຜູ້ເປັນເຈົ້າແຫ່ງປະຫວັດສາດແຫ່ງການໄຖ່ ແລະ ໝາກຜົນເຫຼົ່ານັ້ນທີ່ຈະເຕີບໂຕຂຶ້ນໃນຊີວິດຂອງພວກເຮົາ. ພວກເຮົາຂໍຂອບພະຄຸນພະອົງ, ພວກເຮົາອະທິຖານໃນພະນາມອົງພະຜູ້ເປັນເຈົ້າ ແລະ ພະຜູ້ຊ່ວຍໃຫ້ລອດ ຄືອົງພະເຢຊູຄຣິດຂອງພວກເຮົາ. ອາແມນ. ສະບາຍດີຕອນເຊົ້າທຸກໆຄົນ. ໃນມື້ນີ້ເນາະ, ຂ້າພະເຈົ້າຢາກຈະແບ່ງປັນກັບທຸກຄົນກ່ຽວກັບຫົວຂໍ້ຂອງບາບິໂລນ ແລະ ປະຫວັດສາດແຫ່ງການໄຖ່ບາບ. ແລະ ສຳລັບໃນເດືອນຕໍ່ໄປເນາະ, ທຸກໆວັນເສົາພວກເຮົາຈະມີການແບ່ງປັນໃນຫົວຂໍ້ບາງສິ່ງບາງຢ່າງທີ່ກ່ຽວກັນກັບບາບິໂລນ ແລະ ຫົວຂໍ້ບາງຢ່າງທີ່ກ່ຽວກັບບາບິໂລນ, ຫົວຂໍ້ທັງໝົດຂອງການແບ່ງປັນນັ້ນ. ຖ້າພີ່ນ້ອງເບິ່ງທີ່ຊຸດປະຫວັດສາດແຫ່ງການໄຖ່ບາບ, ເຖິງແມ່ນວ່າຢູ່ໃນຊຸດປະຫວັດສາດໂຕນີ້ເນາະ, ມັນອາດຈະມີບາບິໂລນ, ເວົ້າກ່ຽວກັບເລື່ອງລາວຂອງບາບິໂລນ, ອາດຈະບໍ່ແມ່ນສູນກາງທັງໝົດຂອງຊຸດປະຫວັດສາດແຫ່ງການໄຖ່ບາບ. ແຕ່ແນ່ນອນ ມັນມີບົດບາດບາງສິ່ງບາງຢ່າງຢູ່ໃນຫົວຂໍ້ຂອງປຶ້ມທີ່ພວກເຮົາສຶກສາ, ໂດຍສະເພາະຈາກພະຄຳປະຖົມມະການ ເປັນພະຄຳພີເຫຼັ້ມທຳອິດ. ໃນຮູບແບບໃດຮູບແບບໜຶ່ງ, ພວກເຮົາກໍຈຳເປັນທີ່ຈະຕ້ອງເຂົ້າໃຈບົດບາດທີ່ບາບິໂລນມີໃນປະຫວັດສາດແຫ່ງການໄຖ່ບາບເນາະ ແລະ ຄວາມໝາຍສຳລັບການໄຖ່ບາບທີ່ພະເຈົ້າໄດ້ຂຽນຜ່ານທາງພະຄຳພີເຫຼັ້ມນີ້. ດັ່ງນັ້ນ, ມື້ນີ້ມັນຈະເປັນການບັນຍາຍຄັ້ງທຳອິດຂອງພວກເຮົາກ່ຽວກັບບາບິໂລນ ແລະ ປະຫວັດສາດແຫ່ງການໄຖ່ບາບ. ແລະ ຫົວຂໍ້ຍ່ອຍຂອງການບັນຍາຍໃນວັນນີ້ແມ່ນ ບາບິໂລນ ແລະ ລຳດັບເຊື້ອສາຍວົງຕະກຸນ. ໂອເຄເນາະພີ່ນ້ອງ, ດັ່ງນັ້ນ ຂໍໃຫ້ເຮົາຮ່ວມໃຈກັນອ່ານພະຄຳພີຂອງພະເຈົ້າໃນພະທຳປະຖົມມະການບົດທີ 5 ຂໍ້ທີ 1 ຊົງກ່າວວ່າ, ຕໍ່ໄປນີ້ແມ່ນລາຍຊື່ປະຫວັດເຊື້ອສາຍຂອງອາດາມ. ເມື່ອພະເຈົ້າໄດ້ສ້າງມະນຸດນັ້ນ, ພະອົງໄດ້ສ້າງເຂົາໃຫ້ມີລັກສະນະຄືພະອົງ. ເວລາທີ່ຂ້າພະເຈົ້າຂຽນຂໍ້ພະຄຳພີຂໍ້ນີ້ລົງໄປເນາະ, ຂໍອະໄພທີ່ຂ້າພະເຈົ້າໄດ້ພິມຜິດ. ແຕ່ວ່າຂ້າພະເຈົ້າບໍ່ຄິດວ່າໃນພະຄຳພີເຫຼັ້ມນີ້ ຕອນທີ່ພະຜູ້ເປັນເຈົ້າໄດ້ຊົງສ້າງອາດາມ, ພະອົງອາດຈະມີຄວາມໂກດຮ້າຍ, ອາດຈະມີຄວາມຂຸ້ນເຄືອງບາງສິ່ງບາງຢ່າງ, ແຕ່ວ່າຂ້າພະເຈົ້າໝັ້ນໃຈວ່າພະອົງເຈົ້າເສຍໃຈເມື່ອອາດາມເນາະ ທີ່ເປັນການຊົງສ້າງ, ທີ່ເປັນສິ່ງຊົງສ້າງຂອງພະຜູ້ເປັນເຈົ້າ ໄດ້ກະທຳຄວາມຜິດບາບ ຄືການກິນຜົນລະໄມ້ແຫ່ງການຮູ້ດີຮູ້ຊົ່ວນັ້ນ. ສິ່ງທີ່ຂ້າພະເຈົ້າຢາກຈະເນັ້ນໃສ່ຢູ່ໃນພະທຳປະຖົມມະການບົດທີ 5 ຂໍ້ 1 ຄືບົດນຳທີ່ເປີດເລື່ອງກ່ຽວກັບພະຄຳພີເຫຼັ້ມນີ້ຈະເລີ່ມຈາກລາຍຊື່ປະຫວັດເຊື້ອສາຍຂອງອາດາມເນາະ. ສະນັ້ນພະທຳປະຖົມມະການກໍເປັນໜຶ່ງໜັງສືເນາະ, ກໍເປັນໜັງສືທີ່ກ່ຽວຂ້ອງກັບລຳດັບເຊື້ອສາຍວົງຕະກຸນ ໂດຍຜ່ານໂຄງສ້າງຂອງໂທລີໂດເນາະ. ພວກເຮົາຮູ້ວ່າພະທຳປະຖົມມະການປະກອບດ້ວຍ 10 ລຳດັບເຊື້ອສາຍວົງຕະກຸນເນາະ ທີ່ບອກເລື່ອງທັງໝົດຈາກອາດາມເຖິງຄອບຄົວຂອງອັບຣາຮາມ ຈົນໄປທີ່ປະເທດອີຢິບ, ການໄປເປັນທາດຢູ່ທີ່ປະເທດອີຢິບເນາະ. ດັ່ງນັ້ນ ຢູ່ໃນພະຄຳພີນີ້ມັນຈະມີເຊື້ອສາຍທີ່ເຮົາໄດ້ຮຽນຮູ້ກັນ ເຊັ່ນວ່າ ອັບຣາຮາມ, ອີຊາກ, ຢາໂຄບ ແລະກະໂຢເຊັບ. ແລະໂຢເຊັບກໍເປັນລຸ້ນທີສີ່ໃນພັນທະສັນຍາແຫ່ງທວນໄຟ. ເພິ່ນເປັນແບບຢ່າງຂອງພະຜູ້ຊ່ວຍໃຫ້ລອດ. ເພິ່ນໄດ້ຊ່ວຍຄອບຄົວຂອງເພິ່ນໃຫ້ພົ້ນຈາກຄວາມອຶດຢາກ ໂດຍການໄປປະເທດເອຢິບ ເພື່ອວ່າພວກເຂົາຈະຈະເລີນຮຸ່ງເຮືອງ ແລະນັ້ນຄືວິທີທີ່ປະຖົມມະການໄດ້ເລີ່ມຕົ້ນເນາະ. ພະຄຳພີເຫຼັ້ມນັ້ນໄດ້ເລີ່ມຕົ້ນຈາກເລື່ອງລາວແບບນີ້ ແລະໄດ້ສິ້ນສຸດລົງໂດຍຜ່ານລຳດັບເຊື້ອສາຍວົງຕະກຸນ. ບັດນີ້ເລື່ອງນີ້ມັນໄດ້ກ່ຽວຂ້ອງກັບບາບິໂລນແບບໃດ? ພວກເຮົາສາມາດເຂົ້າໃຈບາບິໂລນໃນສະພາບຂອງລຸ້ນຄົນເຫຼົ່ານັ້ນ ແລະລຳດັບເຊື້ອສາຍວົງຕະກຸນທີ່ພວກເຮົາເຫັນຢູ່ໃນໜັງສືປະຖົມມະການເຫຼັ້ມທີ 1 ເນາະ, ປະຖົມມະການກໍຄືພະຄຳພີເຫຼັ້ມທຳອິດ. ແລະພວກເຮົາຈະຄົ້ນຫາ ຫຼືວ່າບົດຮຽນເຫຼົ່ານັ້ນຮ່ວມກັນໃນເວລາສັ້ນໆທີ່ເຮົາມີໃນມື້ນີ້ເນາະ. ສິ່ງໜຶ່ງທີ່ພວກເຮົາຈຳເປັນຕ້ອງເຂົ້າໃຈກ່ຽວກັບລຳດັບເຊື້ອສາຍຂອງອາດາມ ແມ່ນມັນປະກອບມີສາຍຂອງຄາອິນ. ດັ່ງນັ້ນ ຖ້າພວກເຮົາເບິ່ງທີ່ພະທຳປະຖົມມະການບົດ 4 ຂໍ້ 1 ນີ້ແມ່ນເຫດການທັນທີທີ່ ຫຼັງຈາກທີ່ພວກເຂົາໄດ້ຖືກຂັບໄລ່ອອກຈາກສວນເອເດນ ພີ່ນ້ອງ. ປະຖົມມະການບົດ 4 ຂໍ້ 1 ບອກວ່າ ເນື່ອງຈາກການບາບທີ່ພວກເຂົາໄດ້ກະທຳ ໂດຍການກິນໝາກໄມ້ຈາກຕົ້ນໄມ້ແຫ່ງການຮູ້ດີຮູ້ຊົ່ວ, ຕໍ່ມາອາດາມໄດ້ສົມສູ່ກັບເມຍຂອງຕົນ ແລະນາງກໍໄດ້ຖືພາ. ນາງເກີດລູກຊາຍຜູ້ໜຶ່ງ ແລະເວົ້າວ່າ ເພາະພະເຈົ້າຢາເວຊ່ວຍເຫຼືອຂ້ອຍ, ຂ້ອຍຈຶ່ງໄດ້ລູກຊາຍ. ສະນັ້ນນາງຈຶ່ງຕັ້ງຊື່ໃຫ້ເດັກນ້ອຍຜູ້ນີ້ວ່າກາອິນ. ດັ່ງນັ້ນໃຫ້ພວກເຮົາມາທຳຄວາມເຂົ້າໃຈຄາອິນກັນກ່ອນເນາະ ພີ່ນ້ອງ. ຄຳວ່າຄາອິນໃນພາສາເຮັບເລີແມ່ນໄຄຢິນ. ມັນມາຈາກຄຳໃນພາສາເຮັບເລີທີ່ອອກສຽງວ່າ ຄານາ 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 ຄານາ. ມັນໝາຍຄວາມວ່າແນວໃດ ພີ່ນ້ອງ? ມັນກໍມີຄວາມໝາຍວ່າການໄດ້ຮັບບາງສິ່ງບາງຢ່າງ. ແລະຄຳຄຳນີ້ ຄຳວ່າຄານາ ຄານານີ້ ໄດ້ຖືກໃຊ້ເພື່ອອະທິບາຍຄວາມເປັນພະຜູ້ເປັນເຈົ້າ. ແລະເຮົາສາມາດເຫັນໄດ້ຢູ່ໃນພະທຳປະຖົມມະການບົດທີ 14 ຂໍ້ທີ 19 ຊຶ່ງກ່າວວ່າພະອົງໄດ້ອວຍພອນ, ພະອົງກ່າວວ່າ ຈົ່ງອວຍພອນອັບຣາມຂອງພະເຈົ້າຜູ້ສູງສຸດ, ຜູ້ເປັນເຈົ້າຂອງສະຫວັນ ແລະແຜ່ນດິນໂລກ. ສະນັ້ນ ຄຳນີ້ນະພີ່ນ້ອງ, ຜູ້ຄອບຄອງສະຫວັນ ແລະແຜ່ນດິນໂລກ ກໍພັນລະນາເຖິງພະຜູ້ເປັນເຈົ້າເນາະ. ມັນຍັງມາຈາກຄຳພາສາເຮັບເລີທີ່ອອກສຽງວ່າຄານາ, ຊຶ່ງຄຳວ່າຄານານີ້ມັນມີຄວາມໝາຍວ່າ ພະເຈົ້າເປັນຜູ້ທີ່ຄອບຄອງທຸກສິ່ງທຸກຢ່າງ. ພະເຈົ້າເປັນຜູ້ທີ່ມີທຸກສິ່ງທຸກຢ່າງ ແລະທຸກສິ່ງທຸກຢ່າງທີ່ພວກເຮົາໄດ້ມາຈາກຕົວເຮົານັ້ນ ມັນບໍ່ໄດ້ມາຈາກການທີ່ເຮົາເຮັດມັນຂຶ້ນມາເອງ ຫຼືວ່າການທຳດີຂອງເຮົາ ຫຼືວ່າເກີດຈາກຄວາມເຂັ້ມແຂງ, ຄວາມແຂງແຮງຂອງເຮົາ, ແຕ່ລ້ວນແລ້ວແຕ່ມາຈາກອົງພະຜູ້ເປັນເຈົ້າເທົ່ານັ້ນ. ດັ່ງນັ້ນເນາະ ເມື່ອເອວາໃຫ້ກຳເນີດລູກຊາຍຄົນທຳອິດຂອງລາວ, ນາງໄດ້ມີການສາລະພາບ, ນາງໄດ້ສາລະພາບວ່ານາງໄດ້ຮັບບາງສິ່ງບາງຢ່າງ ໂດຍການຊ່ວຍເຫຼືອຂອງອົງພະຜູ້ເປັນເຈົ້າ. ດັ່ງນັ້ນເດັກນ້ອຍທີ່ນາງໄດ້ຮັບ ກໍຄືລູກຊາຍຄົນທຳອິດຂອງນາງ. ນາງໄດ້ຮັບມັນເນື່ອງຈາກການຊ່ວຍເຫຼືອຂອງອົງພະຜູ້ເປັນເຈົ້າ. ນີ້ຄືການສາລະພາບຂອງເອວາ. ຖ້າພີ່ນ້ອງໄດ້ອ່ານພະຄຳພີ ແລະ ຈື່ໄດ້ວ່າໃນພະທຳປະຖົມມະການບົດທີ 3 ເມື່ອອາດາມ ແລະ ເອວາກິນໝາກໄມ້ຈາກຕົ້ນໄມ້ແຫ່ງການຮູ້ດີຮູ້ຊົ່ວເນາະ, ພີ່ນ້ອງຈະເຫັນວ່ານີ້ແມ່ນບາບທຳອິດທີ່ພະເຈົ້າໄດ້ລົງໂທດມະນຸດຊາດຂອງພວກເຮົາ ສຳລັບການທີ່ເຂົາບໍ່ເຊື່ອຟັງພະຄຳຂອງພະເຈົ້າ ແລະ ກໍໂດຍສະເພາະກັບແມ່ຍິງ ແມ່ນບໍ່? ພະເຈົ້າບອກວ່າ ເຈົ້າຈະເກີດລູກດ້ວຍຄວາມເຈັບປວດ. ແລະ ຖ້າພີ່ນ້ອງເບິ່ງທີ່ພະຄຳປະຖົມມະການບົດທີ 3 ຂໍ້ທີ 14 ເນາະ, ແທ້ຈິງແລ້ວພະເຈົ້າກຳລັງກ່າວກັບງູ ແລະ ໃນຂະນະທີ່ພະອົງກຳລັງສາບແຊ່ງ, ພະເຈົ້າກຳລັງລົງໂທດງູນັ້ນ. ການພິພາກສາຂອງພະເຈົ້າກໍປະກອບດ້ວຍພະຄຸນຂອງພະອົງ. ຄຳສັນຍາແຫ່ງຄວາມລອດຂອງພະອົງກໍມີໄວ້ສຳລັບແຜນການຂອງພະເຈົ້າເຊັ່ນດຽວກັນ. ສະນັ້ນໃນພະທຳປະຖົມມະການບົດທີ 3 ຂໍ້ທີ 15 ບອກວ່າ, ກູຈະໃຫ້ມຶງກັບຍິງນັ້ນກຽດຊັງກັນ. ເຊື້ອສາຍຂອງມຶງ ແລະ ເຊື້ອສາຍຂອງຍິງຈະເປັນສັດຕູກັນ. ເຊື້ອສາຍຂອງຍິງນັ້ນຈະຢຽບຫົວມຶງໃຫ້ແຕກມຸ່ນ ແລະ ມຶງກໍຈະກັດສົ້ນໜ່ອງເຂົາໃຫ້ບວມຊ້ຳ. ນັ້ນຄືພະຄຳຂອງພະເຈົ້າ. ດັ່ງນັ້ນເນາະພີ່ນ້ອງ, ອາດາມ ແລະ ເອວາ ເຂົາເຈົ້າໄດ້ຍິນຄຳຕັດສິນຂອງພະເຈົ້າ, ແຕ່ຄຳສັນຍາຂອງເຊື້ອສາຍຂອງຍິງນັ້ນ, ຍິງນັ້ນລາວໄດ້ຍິນຄຳຕັດສິນ ແລະ ລາວກໍໄດ້ເຫັນຄຳສັນຍາຂອງພະເຈົ້າ ແລະ ພວກເຂົາທັງອາດາມ ແລະ ເອວາກໍຍຶດໝັ້ນໃນຄຳສັນຍານັ້ນຂອງພະຜູ້ເປັນເຈົ້າ. ເຖິງແມ່ນວ່າພວກເຮົາເນາະພີ່ນ້ອງ ໄດ້ຮັບການພິພາກສາແລ້ວ, ພະເຈົ້າຍັງປະທານພະຄຸນເພື່ອຊ່ວຍກອບກູ້ພວກເຮົາ ແລະ ເນື່ອງຈາກການຊ່ວຍເຫຼືອຂອງພະຜູ້ເປັນເຈົ້າ, ພວກເຮົາຈຶ່ງຍັງຄົງມີມະນຸດສືບຕໍ່ໆມາ ແລະ ເກີດມາຈາກທັງສອງອາດາມ ແລະ ເອວາ. ນັ້ນຄືການສາລະພາບຂອງເອວາເນາະພີ່ນ້ອງ. ແນວໃດກໍຕາມ, ພວກເຮົາຮູ້ວ່າເຊື້ອສາຍຂອງອາດາມເອວາ ກໍຄືກາອິນ, ລາວກາຍເປັນຜູ້ຂ້າຄົນ ຫຼືວ່າລາວເປັນຄາດຕະກອນ. ສາຍເລືອດຂອງລາວເປັນສາຍເລືອດແຫ່ງຄວາມຊົ່ວຮ້າຍ, ເປັນເຊື້ອສາຍຂອງຄົນທີ່ຂ້າຟັນລັນແທງກັນເນາະ, ຄາດຕະກຳກັນ ແລະ ກໍເປັນເຊື້ອສາຍແຫ່ງຄວາມຕາຍ ແລະ ການເຫັນແກ່ຕົວ. ເຊິ່ງພວກເຂົາເຫຼົ່ານັ້ນເນາະ, ຄົນທີ່ເກີດຈາກເຊື້ອສາຍນີ້ຈະໝົກໝຸ່ນກັບຄວາມບາບຂອງຕົນເອງ ແລະ ພວກເຂົາກໍມີຄວາມຈອງຫອງໃນການກະທຳຂອງພວກເຂົາ. ນີ້ຄືບັນຫາຂອງມະນຸດພີ່ນ້ອງ ແລະ ນີ້ແມ່ນຮາກເຫງົ້າຂອງບັນຫາຂອງມະນຸດ. ມັນເປັນບັນຫາຂອງບາບິໂລນທາງຈິດວິນຍານ. ເຮົາຮູ້ສຶກວ່າພວກເຮົາສາມາດໄດ້ຮັບສິ່ງຕ່າງໆຈາກຄວາມສາມາດຂອງຕົວເອງ, ແມ່ນບໍ່? ພວກເຮົາເຮັດສິ່ງຕ່າງໆນັ້ນດ້ວຍການກະທຳດີຂອງຕົນເອງ, ແລະກະພວກເຮົາກໍພະຍາຍາມທຸກສິ່ງທຸກຢ່າງດ້ວຍຕົວຂອງພວກເຮົາເອງ, ເພາະພວກເຮົາຄິດວ່າພວກເຮົາມີກຳລັງ, ພວກເຮົາມີພະລັງ. ແຕ່ວ່າໃນທີ່ສຸດ, ສິ່ງດັ່ງກ່າວທີ່ພວກເຮົາໄດ້ເຮັດ, ສິ່ງຕ່າງໆທີ່ພວກເຮົາຮູ້ສຶກ, ມັນກາຍເປັນການບູຊາຮູບເຄົາລົບອີກປະເພດໜຶ່ງ. ເປັນຫຍັງຈຶ່ງເວົ້າແບບນັ້ນ? ກໍເນື່ອງຈາກວ່າພະເຈົ້າເປັນຜູ້ຄອບຄອງສະຫວັນ ແລະກະແຜ່ນດິນໂລກເນາະ. ທຸກສິ່ງທຸກຢ່າງມາຈາກພະເຈົ້າ, ແຕ່ພວກເຮົາເປັນມະນຸດຕ້ອງຕາຍ. ພວກເຮົາຮູ້ສຶກວ່າພວກເຮົາໄດ້ເຮັດສິ່ງຕ່າງໆເພື່ອຕົວຂອງພວກເຮົາເອງ. ພວກເຮົາຮູ້ສຶກວ່າພວກເຮົາສາມາດເຮັດສິ່ງຕ່າງໆເພື່ອຕົວເອງໄດ້ ແລະ ນັ້ນແມ່ນແນວຄວາມຄິດທີ່ວ່າເປັນຄວາມຄິດຂອງບາບິໂລນ ທີ່ສະແດງໃຫ້ພວກເຮົາເຫັນໃນການດຳລົງຊີວິດປະຈຳວັນຂອງພວກເຮົາໃນຍຸກນີ້. ດັ່ງນັ້ນ, ຖ້າພີ່ນ້ອງເບິ່ງທີ່ຜົນທີ່ຕາມມາຂອງກາອິນ ຢູ່ໃນພະທຳປະຖົມມະການບົດທີ 4 ເນາະ, ບອກພວກເຮົາວ່າກາອິນລາວຂ້າອາເບນເນາະ. ພະເຈົ້າກ່າວວ່າ, ເຈົ້າໄດ້ຂ້ານ້ອງຊາຍຂອງເຈົ້າ. ພະເຈົ້າໄດ້ໃຫ້ໂອກາດລາວໃນການກັບໃຈເນາະພີ່ນ້ອງ. ດັ່ງນັ້ນພະເຈົ້າຈຶ່ງກ່າວວ່າ, ຖ້າເຈົ້າເຮັດໄຮ່ໄຖນາ, ທີ່ດິນກໍຈະບໍ່ເກີດຜົນຫຍັງ. ກາອິນ ໄດ້ໄຕ່ຕອງໃນຄວາມຜິດຂອງຕົນເອງ. ແຕ່ພະເຈົ້າຊົງກ່າວວ່າ ພະເຈົ້າຢາເວຈຶ່ງເຮັດເຄື່ອງໝາຍໄວ້ໃນຕົວຂອງກາອິນ ເພື່ອວ່າເມື່ອຜູ້ໃດຜູ້ໜຶ່ງທີ່ພົບລາວຈະບໍ່ໄດ້ຂ້າລາວ. ແລະ ຫຼັງຈາກນັ້ນ ກາອິນໄດ້ໜີໄປຈາກທີ່ປະທັບຂອງພະເຈົ້າ ແລະ ສິ່ງທີ່ລາວເຮັດ. ຢູ່ໃນພະທຳປະຖົມມະການບົດທີ 4 ຂໍ້ທີ 16 ບອກວ່າ ກາອິນຈຶ່ງໜີໄປໄກຈາກພະພັກຂອງພະເຈົ້າ ໄປອາໄສຢູ່ໃນດິນແດນແຫ່ງໜຶ່ງຊື່ວ່າແດນພະເນຈອນ. ແລະ ໃນຂໍ້ທີ 17 ບອກວ່າ ລາວໄດ້ແຕ່ງງານ ແລະ ເກີດລູກຊາຍ ອີນົກ ແລະ ລາວໄດ້ເຮັດຫຍັງພີ່ນ້ອງ? ລາວໄດ້ສ້າງເມືອງ. ດັ່ງນັ້ນ ໃນພະທຳປະຖົມມະການບົດທີ 4 ຂໍ້ທີ 16 17 ພວກເຮົາສາມາດເຫັນໄດ້ວ່າ ຫຼັງຈາກກາອິນອອກຈາກທີ່ປະທັບຂອງພະຜູ້ເປັນເຈົ້າ, ລາວກໍໄດ້ມີການສ້າງເມືອງຂອງຕົນເອງ ແມ່ນບໍ່? ແລ້ວກໍມີການຕັ້ງຊື່ເມືອງນັ້ນວ່າ ເອນົກ ຕາມຊື່ລູກຊາຍຂອງລາວເອງ ແລະ ເນື່ອງຈາກວ່າມັນມີຄວາມກ່ຽວຂ້ອງກັບການປາກົດຕົວຄັ້ງທຳອິດຂອງບາບິໂລນໃນພະຄຳພີເນາະ. ດັ່ງນັ້ນ ຖ້າທ່ານອ່ານໃນພະທຳປະຖົມມະການບົດທີ 10 ຂໍ້ທີ 8 ຫາຂໍ້ທີ 10 ມັນຈະເວົ້າກ່ຽວກັບເລື່ອງລາວຫຼັງຈາກນ້ຳຖ້ວມ ຊຶ່ງກ່ຽວກັບເຊື້ອສາຍຂອງໂນອາ ແລະ ກະເຊື້ອສາຍຂອງຮາມ. ຕາມທີ່ບັນດາພີ່ນ້ອງຮູ້ຈັກເນາະ, ຮາມແມ່ນເຊື້ອສາຍທີ່ຖືກສາບແຊ່ງ ເພາະວ່າຮາມເປັນບຸດຊາຍຂອງຄານາອັນ ແມ່ນບໍ່ພີ່ນ້ອງ? ລາວໄດ້ເຮັດໃຫ້ພໍ່ຂອງລາວເສຍກຽດ ແລະ ໂນອາ ແລະ ກາອິນໄດ້ຮັບຄຳສາບແຊ່ງ. ແຕ່ໃນສາຍນີ້ ພວກເຮົາເຫັນຕົວເລກທີ່ໜ້າສົນໃຈ. ໃນພະທຳປະຖົມມະການບົດທີ 10 ຂໍ້ທີ 8 ຫາຂໍ້ທີ 10 ບອກວ່າ ໃນປັດຈຸບັນ ກູເຊໄດ້ກາຍເປັນພໍ່ຂອງນິມໂຣດ ແລະ ລາວໄດ້ກາຍເປັນຜູ້ມີອຳນາດເທິງແຜ່ນດິນໂລກ. ດັ່ງນັ້ນ ພວກເຮົາຈະມາຮຽນຮູ້ເລື່ອງຂອງນິມໂຣດ ແລະ ໃນຂໍ້ທີ 10 ສຳລັບຂ້າພະເຈົ້າ, ອານາຈັກທຳອິດທີ່ນິມໂຣດໄດ້ປົກຄອງມີ ບາບິໂລນ, ເອເຣັກ ແລະ ອາກາດ. ເມືອງທັງສາມນີ້ຢູ່ໃນດິນແດນຊີນາຍ. ດັ່ງນັ້ນ ຄຳວ່າຊີນາຍ ພີ່ນ້ອງ ຈະປາກົດຫຼາຍຄັ້ງຢູ່ໃນປະຫວັດສາດແຫ່ງການໄຖ່ບາບ. ພວກເຮົາຈະມາສຶກສາກ່ຽວກັບຊີນາຍ, ຄຳວ່າຊີນາຍນີ້ໃນທ້າຍເດືອນນີ້ເນາະ. ແຕ່ເມື່ອພີ່ນ້ອງໄດ້ເຫັນຄຳວ່າຊີນາຍ, ພີ່ນ້ອງຈຳເປັນຈະຕ້ອງໄດ້ເຊື່ອມໂຍງກ່ຽວກັບບາເບວເນາະ ແລະ ຄຳນີ້, ຄຳວ່າບາເບວ ແມ່ນຄຳທີ່ໃຊ້ສຳລັບອານາຈັກຂອງບາບິໂລນໃນພະຄຳພີພາສາເຮັບເຣີ. ສະນັ້ນ ໃນປຶ້ມປະຖົມມະການເນາະ, ໃນພະທຳປະຖົມມະການ ມັນໄດ້ຖືກອະທິບາຍວ່າຕົວຈິງແລ້ວ ນິມໂຣດນະເປັນຜູ້ນຳຂອງພວກສໍ້ລາດບັງຫຼວງເນາະ ຫຼື ພວກທີ່ສໍ້ໂກງ, ພວກທີ່ຄົດໂກງຕ່າງໆ ທີ່ພວກເຂົາສ້າງຫໍບາເບວ. ແລະ ເລື່ອງລາວຂອງຫໍບາເບວນີ້ນະ ພວກເຮົາສາມາດເຫັນໄດ້ຢູ່ໃນພະທຳປະຖົມມະການບົດທີ 11 ຂໍ້ທີ 1 ຫາຂໍ້ທີ 9 ເນາະ. ແລະ ຍັງມີຫຼາຍສິ່ງຫຼາຍຢ່າງທີ່ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ສຶກສາຮ່ວມກັນ ແລະ ທຳຄວາມເຂົ້າໃຈໃຫ້ຫຼາຍຂຶ້ນ. ຖ້າເຮົາຈື່ເລື່ອງຂອງກາອິນຢູ່ໃນພະທຳປະຖົມມະການບົດທີ 11 ຂໍ້ 2 ມັນໄດ້ເກີດຂຶ້ນເມື່ອພວກເຂົາທ່ອງທ່ຽວໄປທາງທິດຕາເວັນອອກ, ຈຶ່ງພົບທົ່ງຮາບພຽງແຫ່ງໜຶ່ງທີ່ບາບິໂລນ ແລະ ພາກັນຕັ້ງຖິ່ນຖານຫຼັກແຫຼ່ງຢູ່ທີ່ນັ້ນ. ບັດນີ້ຈົ່ງພາກັນສ້າງເມືອງ ກັບທັງໃຫ້ມີຫໍຄອຍທີ່ມີຍອດສູງຈຸຟ້າສະຫວັນ ເພື່ອພວກເຮົາຈະໄດ້ສ້າງຊື່ສຽງໄວ້ ແລະ ຈະບໍ່ຖືກພັດພາກຈາກກັນໄປທົ່ວເຖິງແຜ່ນດິນໂລກນີ້. ດັ່ງນັ້ນ ຄຳວ່າບາເບວນີ້ນະ ມັນແມ່ນຫຍັງພີ່ນ້ອງ? ບາເບວກ່ຽວກັບຕົວເຮົາເອງນີ້ ມັນແມ່ນສິ່ງໃດເນາະ ແລະ ບາບິໂລນນີ້ມັນແມ່ນຫຍັງ? ກ່ຽວກັບບາບິໂລນໃນຕົວຂອງພວກເຮົານີ້ເດ ມັນຄືການຕົວະ, ການບູຊາຮູບເຄົາລົບ, ວ່າມີສິ່ງອື່ນນອກເໜືອຈາກພະຜູ້ເປັນເຈົ້າ ທີ່ພວກເຮົາສາມາດໄດ້ຮັບບາງສິ່ງບາງຢ່າງເພື່ອຕົວເຮົາເອງ. ດັ່ງນັ້ນ ຂໍໃຫ້ເຮົາທີ່ຈະສົມທຽບສິ່ງທີ່ເກີດຂຶ້ນລະຫວ່າງຊີວິດຂອງກາອິນ ແລະ ການເລົ່າເລື່ອງຕ່າງໆຂອງບາບິໂລນເນາະ. ສະນັ້ນ ຂ້າພະເຈົ້າຢາກຈະແບ່ງປັນຢູ່ໃນການເທດສະໜາໃນຄັ້ງນີ້ວ່າ ຊ້າຍແມ່ນກາອິນ ແລະ ຂວາແມ່ນບາເບວ. ກາອິນ ດັ່ງທີ່ພວກເຮົາໄດ້ອ່ານກ່ອນໜ້ານີ້ໃນພະທຳປະຖົມມະການບົດທີ 4 ຂໍ້ທີ 16 17 ລາວໄດ້ຕັ້ງຖິ່ນຖານຢູ່ໃນດິນແດນພະເນຈອນເນາະ. ກາອິນລາວໄດ້ຕັ້ງຖິ່ນຖານຢູ່ໃນດິນແດນພະເນຈອນ. ຄຳວ່ານູດເນາະ, ຄຳວ່ານູດໃນພາສາເຮັບເລີ ໝາຍຄວາມວ່າຍ່າງພະເນຈອນໄປທົ່ວທີບທົ່ວແດນ, ບໍ່ມີຈຸດໝາຍ, ບໍ່ຮູ້ວ່າມັນຈະຈົບຢູ່ໃສ. ແລະ ຄວາມໝາຍຂອງມະນຸດ ແມ່ນວ່າພີ່ນ້ອງອາດຈະຕັ້ງຖິ່ນຖານຢູ່ບ່ອນໃດບ່ອນໜຶ່ງ, ພວກທ່ານເນາະ ຫຼົບໜີຈາກທີ່ປະທັບຂອງພະເຈົ້າ, ສະແດງວ່າທ່ານເປັນນັກເດີນທາງໃນໂລກນີ້. ດັ່ງນັ້ນ ຄາອິນຈຶ່ງຕັ້ງຖິ່ນຖານໃນໂລກນີ້, ແຕ່ລາວໄດ້ຕັ້ງຖິ່ນຖານຢູ່ໃນເມືອງນູດເນາະ, ດິນແດນພະເນຈອນ. ດິນແດນພະເນຈອນມັນຄືທິດຕາເວັນອອກຂອງສວນເອເດນ ພີ່ນ້ອງ. ໃນພາສາເຮັບເລີ ຄຳວ່າຕາເວັນອອກແມ່ນເຄເດັມ ແລະ ມັນມີຄວາມໝາຍວ່າຕາເວັນອອກ, ເພາະວ່າໃນແນວຄວາມຄິດຂອງຊາວເຮັບເລີ ກ່ຽວກັບຕາເວັນອອກ, ເມື່ອພວກເຂົາວາງເຂັມທິດ, ທິດທາງມັນຈະຫັນໄປທີ່ທິດຕາເວັນອອກ. ສຳລັບພວກເຮົາເນາະ, ພວກເຮົາມີທິດເໜືອ, ທິດໃຕ້, ທິດຕາເວັນອອກ ແລ້ວກະທິດຕາເວັນຕົກເນາະ. ແລະ ທິດທາງຂອງພວກເຮົາແມ່ນໄປທາງທິດເໜືອ, ແມ່ນບໍ່? ດັ່ງນັ້ນ ໃບໜ້າຂອງພວກເຮົາແມ່ນຫັນໄປທາງທິດເໜືອ. ແຕ່ແນວຄວາມຄິດຂອງຊາວເຮັບເລີບູຮານ, ໃບໜ້າຂອງພວກເຂົາມັນຫັນໄປທາງທິດຕາເວັນອອກ. ດັ່ງນັ້ນ ຄວາມໝາຍອີກຢ່າງໜຶ່ງສຳລັບຕາເວັນອອກ ໝາຍເຖິງໜ້າ ຫຼືວ່າການປະເຊີນໜ້າຕໍ່ກັບບາງສິ່ງບາງຢ່າງ ຫຼືໃບໜ້າຂອງທ່ານເນາະ ທີ່ກຳລັງທ້າທາຍກັບໃຜບາງຄົນທີ່ຢູ່ໃນທິດນັ້ນ. ດັ່ງນັ້ນເນາະພີ່ນ້ອງ, ຄຳບາງຄຳໃນພະຄຳພີເມື່ອບອກວ່າ ທ່ານໄດ້ຕັ້ງຖິ່ນຖານຢູ່ໃນທາງທິດຕາເວັນອອກ, ມັນຈຶ່ງຂຶ້ນກັບບໍລິບົດ. ມັນອາດຈະໝາຍຄວາມວ່າ ທ່ານໄດ້ອາໄສຢູ່ໃນທ່າມກາງສິ່ງນັ້ນຢູ່ແລ້ວ ຫຼືວ່າທ່ານກຳລັງຕໍ່ສູ້ບາງສິ່ງບາງຢ່າງຢູ່ໃນທິດທາງນັ້ນ. ດັ່ງນັ້ນ ຖ້າທ່ານໄດ້ຕັ້ງຖິ່ນຖານຢູ່ທາງຕາເວັນອອກຂອງສວນເອເດນ, ຕົວຈິງແລ້ວທ່ານກຳລັງຕໍ່ຕ້ານສວນເອເດນຢູ່. ແລະ ເຮົາສາມາດເຫັນເຫດການເນາະ, ເຮົາສາມາດເຫັນເຫດການເກີດຂຶ້ນໃນຊີວິດຂອງກາອິນ. ລາວໄດ້ເຮັດຫຍັງພີ່ນ້ອງ? ລາວໄດ້ສ້າງເມືອງ ແລະ ລາວໄດ້ເອີ້ນເມືອງນັ້ນວ່າເອນົກ ຕາມຊື່ຂອງລູກຊາຍຂອງລາວ. ສະນັ້ນຕອນນີ້ເນາະ ໃຫ້ເຮົາມາເບິ່ງທີ່ບາເບວ. ຖ້າພີ່ນ້ອງເປີດໃນພະທຳປະຖົມມະການບົດທີ 11 ຂໍ້ 2 ຫາຂໍ້ 4 ບອກວ່າ, ເມື່ອພວກເຂົາທ່ອງທ່ຽວໄປທາງທິດຕາເວັນອອກ, ຈຶ່ງພົບທົ່ງຮາບພຽງແຫ່ງໜຶ່ງທີ່ບາບິໂລນ ແລະ ພາກັນຕັ້ງຖິ່ນຖານຫຼັກແຫຼ່ງຢູ່ທີ່ນັ້ນ. ພວກເຂົາເວົ້າກັນວ່າ, ມາເທາະ, ຈົ່ງພາກັນປັ້ນດິນຈີ່ ແລະ ເຜົາມັນໃຫ້ແຂງ. ດັ່ງນັ້ນພວກເຂົາຈຶ່ງມີດິນຈີ່ເພື່ອກໍ່ສ້າງ ແລະ ມີຢາງໃຊ້ຕາງປະທາຍເພື່ອຕິດດິນຈີ່ເຂົ້າກັນ. ພວກເຂົາເວົ້າວ່າ, ບັດນີ້ຈົ່ງພາກັນສ້າງເມືອງ ກັບທັງໃຫ້ມີຫໍຄອຍທີ່ມີຍອດສູງຈຸຟ້າສະຫວັນ, ເພື່ອພວກເຮົາຈະໄດ້ສ້າງຊື່ສຽງໄວ້ ແລະ ຈະບໍ່ຖືກພັດພາກຈາກກັນໄປທົ່ວເຖິງແຜ່ນດິນໂລກນີ້. ສະນັ້ນເມື່ອພວກເຮົາເບິ່ງເຊື້ອສາຍຂອງອາດາມ, ແນ່ນອນພີ່ນ້ອງ ມີສາຍຂອງກາອິນນຳ ແລ້ວກະມີສາຍຂອງເຊດນຳເນາະ. ເມື່ອເຮົາເບິ່ງສາຍຂອງກາອິນ, ເຮົາເຫັນວ່ານີ້ເປັນເຊື້ອສາຍທີ່ໄດ້ໜີໄປຈາກທີ່ປະທັບຂອງພະເຈົ້າ. ນີ້ແມ່ນເຊື້ອສາຍທີ່ບໍ່ໄດ້ກັບໃຈຈາກຄວາມບາບຂອງຕົນ. ນີ້ແມ່ນເຊື້ອສາຍທີ່ໄດ້ຕໍ່ຕ້ານພະຜູ້ເປັນເຈົ້າ. ເມື່ອພວກເຂົາໄປທີ່ເມືອງບາບິໂລນ ແລະ ພີ່ນ້ອງຈະຫຼຽວເບິ່ງເນາະ, ຫຼຽວເບິ່ງມັນ, ເຮົາເຫັນວ່າຄົນເຫຼົ່ານີ້ກຳລັງເຮັດຫຍັງເນາະ? ເຮົາຈະເຫັນວ່າຄົນເຫຼົ່ານີ້ກຳລັງເຮັດຫຍັງ? ພວກເຂົາຕັ້ງຖິ່ນຖານຢູ່ໃນພາກຕາເວັນອອກ, ແມ່ນບໍ່ພີ່ນ້ອງ? ພວກເຂົາໄດ້ສ້າງເມືອງສຳລັບຕົວເຂົາເອງ. ມັນເປັນເມືອງເນາະພີ່ນ້ອງ. ພວກເຂົາຕ້ອງການຕັ້ງຊື່ສຳລັບເມືອງນັ້ນດ້ວຍຕົວຂອງພວກເຂົາເອງ. ເປັນຫຍັງພວກເຂົາຈຶ່ງເຮັດແບບນັ້ນ? ກໍເພາະວ່າພວກເຂົາບໍ່ຢາກຈະກະຈາຍກັນໄປບ່ອນອື່ນ. ເຂົາເຈົ້າບໍ່ຕ້ອງການພະເນຈອນແລ້ວ. ພວກເຂົາເຈົ້າຢາກໄດ້ບ່ອນທີ່ເຂົາເຈົ້າສາມາດຮູ້ສຶກເຖິງຄວາມປອດໄພ. ດັ່ງນັ້ນໃນຊີວິດຂອງກາອິນ ແລະ ເລື່ອງລາວຂອງບາເບວ, ພວກເຮົາສາມາດເຫັນໄດ້ວ່າການກະທຳຂອງບາບກຳລັງເກີດຂຶ້ນແບບໃດ. ດັ່ງນັ້ນ ພີ່ນ້ອງ ຕະຫຼອດປະຫວັດສາດແຫ່ງການໄຖ່ບາບ ເມື່ອພວກເຮົາກ້າວໄປຂ້າງໜ້າ, ສິ່ງທີ່ບາເບວມາເປັນຕົວແທນຂອງບາບິໂລນ, ມາເປັນຕົວແທນຂອງຄວາມບາບໃນການຕໍ່ຕ້ານພະຜູ້ເປັນເຈົ້າ, ໃນການທີ່ບໍ່ໄວ້ວາງໃຈໃນອົງພະຜູ້ເປັນເຈົ້າ, ໃນຄວາມຕ້ອງການທີ່ຈະເຊື່ອໝັ້ນໃນຕົວຂອງຕົວເອງ ເພື່ອເຮັດໃຫ້ຊື່ຂອງພວກເຈົ້າຍິ່ງໃຫຍ່ ແທນທີ່ຈະຍົກຍໍຊື່ຂອງອົງພະຜູ້ເປັນເຈົ້າ. ບາເບວເປັນສິ່ງທີ່ເຈົ້າຕ້ອງໄປບ່ອນທີ່ພະເຈົ້າປະຖິ້ມເຈົ້າ, ແຕ່ເຈົ້າຢູ່ຫ່າງໄກຈາກທີ່ປະທັບຂອງພະເຈົ້າ. ແລະ ບາເບວກໍຍັງເປັນສິ່ງທີ່ສະແດງເຖິງບ່ອນທີ່ເຈົ້າປາດຖະໜາທີ່ຈະຢູ່ດ້ວຍຕົວເຈົ້າເອງ ໂດຍທີ່ບໍ່ເພິ່ງພາອົງພະຜູ້ເປັນເຈົ້າ. ເຮົາສາມາດເຫັນສິ່ງນີ້ໃນຊີວິດຂອງເຮົາ, ຊີວິດທີ່ເຕັມລົ້ນດ້ວຍຄວາມບາບຂອງກາອິນ ແລະ ກະລູກຫຼານຂອງກາອິນໄດ້ພົ້ນເດັ່ນໃນຊີວິດຂອງພວກເຮົາ. ພວກເຮົາເຫັນສິ່ງນີ້ຢູ່ໃນເຫດການ ຢູ່ໃນຫໍບາເບວ, ບ່ອນທີ່ປະຊາຊົນຂອງພະຜູ້ເປັນເຈົ້າໄດ້ທ້າທາຍຄວາມຍິ່ງໃຫຍ່ຂອງພະເຈົ້າ. ສະນັ້ນ ພີ່ນ້ອງ, ຕອນນີ້ຂ້າພະເຈົ້າຢາກຈະເບິ່ງໃຫ້ເລິກເຂົ້າໄປໃນເລື່ອງຂອງບາບິໂລນ ຢູ່ໃນພະທຳປະຖົມມະການບົດທີ 11 ຂໍ້ທີ 1 ຫາຂໍ້ທີ 9 ບອກວ່າ ຫຼາຍແງ່ມຸມຂອງພະຄຳພີໃນພາສາເຮັບເຣີ ໄດ້ຖືກຂຽນໄວ້ໃນສິ່ງທີ່ເອີ້ນວ່າ ຄາຍອັສເນາະ ຄາຍອັສ. ດັ່ງນັ້ນ ມັນເປັນໂຄງສ້າງວັນນະຄະດີ ຫຼືວ່າໂຄງສ້າງວັນນະກຳທີ່ມີຫົວຂໍ້ສະເພາະໃນດ້ານໃດດ້ານໜຶ່ງ ເພື່ອໃຫ້ຜ່ານງານຂຽນ ຫຼືວ່າເພື່ອໃຫ້ຜ່ານວັນນະກຳດ້ວຍຕົວຂອງມັນເອງ. ໃນຕົວຈິງແລ້ວ ພີ່ນ້ອງສາມາດເຫັນການເຮັດວຽກຂອງອົງພະຜູ້ເປັນເຈົ້າເອງໄດ້. ດັ່ງນັ້ນ ເຮົາຈະເຫັນການເຮັດວຽກຂອງອົງພະຜູ້ເປັນເຈົ້າໄດ້ແບບໃດໃນເລື່ອງຂອງຫໍຄອຍບາເບວ? ພວກເຮົາຈະມາເລີ່ມຕົ້ນດ້ວຍພະຄຳປະຖົມມະການບົດທີ 11 ຂໍ້ 1 ຊຶ່ງເລີ່ມຕົ້ນໄວ້ແບບນີ້: ແຕ່ທຳອິດນັ້ນ ມະນຸດທົ່ວທັງແຜ່ນດິນໂລກ ປາກເວົ້າພາສາດຽວກັນ ແລະ ໃຊ້ຖ້ອຍຄຳແບບດຽວກັນ. ທ່ອງທ່ຽວໄປທາງທິດຕາເວັນອອກ ຈຶ່ງພົບທົ່ງຮາບພຽງແຫ່ງໜຶ່ງທີ່ບາບິໂລນ ແລະ ພາກັນຕັ້ງຖິ່ນຖານຫຼັກແຫຼ່ງຢູ່ທີ່ນັ້ນ. ແລະ ໃນຂໍ້ທີ 3 ແລະ ຂໍ້ທີ 4 ບອກວ່າ ປະຊາຊົນຕັດສິນໃຈຫຍັງສຳລັບຕົວຂອງພວກເຂົາເອງ? ຄຳຕອບກໍຄື ພວກເຂົາບອກວ່າ ມາເທາະ, ຈົ່ງພາກັນປັ້ນດິນຈີ່ ແລະ ເຜົາມັນໃຫ້ແຂງ. ບັດນີ້ຈົ່ງພາກັນສ້າງເມືອງ ກັບເຮັດຫໍຄອຍທີ່ມີຍອດສູງຈຸຟ້າສະຫວັນ ເພື່ອພວກເຮົາຈະໄດ້ສ້າງຊື່ສຽງໄວ້ ແລະ ຈະບໍ່ຖືກພັດພາກຈາກກັນໄປທົ່ວເຖິງແຜ່ນດິນໂລກນີ້. ຫຼັງຈາກນັ້ນພວກເຂົາກໍມີຫໍຄອຍສູງຈຸຟ້າ. ແລະ ສິ່ງໃດເປັນຈຸດປ່ຽນສຳລັບເລື່ອງນີ້? ໃນພະທຳປະຖົມມະການບົດທີ 11 ຂໍ້ 5 ຄືຈຸດປ່ຽນ. ພະຜູ້ເປັນເຈົ້າໄດ້ລົງມາເບິ່ງເມືອງນັ້ນ. ນີ້ຄືຈຸດປ່ຽນ. ດັ່ງນັ້ນເນາະ, ມັນມີຂະບວນການ ແມ່ນບໍ່? ໃນການເຕົ້າໂຮມກັນ, ມັນມີຂະບວນການຕັ້ງແຕ່ຕົ້ນ. ທຸກຄົນມີພາສາດຽວກັນເນາະ. ພວກເຂົາມີຄວາມປາດຖະໜາທີ່ຈະຢາກຕັ້ງຖິ່ນຖານ. ພວກເຂົາຕັດສິນໃຈດ້ວຍຕົວຂອງພວກເຂົາເອງ. ພວກເຂົາວາງແຜນຕັດສິນໃຈທຸກຢ່າງດ້ວຍຕົວຂອງພວກເຂົາເອງ. ແລ້ວພວກເຂົາກໍເວົ້າວ່າ ມາແມ, ມາໃຫ້ພວກເຮົາສ້າງເມືອງ ເພື່ອໃຫ້ພວກເຮົາສ້າງຊື່ສຽງຂອງພວກເຮົາໄວ້. ແລະ ຫຼັງຈາກນັ້ນມັນໄດ້ເກີດຫຍັງຂຶ້ນເນາະ? ຄວາມຄິດຂອງພວກເຂົາມັນໄດ້ເກີດຫຍັງຂຶ້ນ? ພະຜູ້ເປັນເຈົ້າໄດ້ລົງມາ ແລະ ພະອົງໄດ້ເຫັນສິ່ງທີ່ພວກເຂົາເຮັດ. ແລະ ພະເຈົ້າຊົງກ່າວວ່າ ພວກເຮົາຈະລົງໄປເຮັດໃຫ້ພາສາຂອງພວກເຂົາສັບສົນແຕກຕ່າງກັນ ແລະ ພວກເຂົາຈະເວົ້າບໍ່ເຂົ້າໃຈກັນ. ແລະ ເກີດຫຍັງຂຶ້ນຫຼັງຈາກນັ້ນພີ່ນ້ອງ? ຢູ່ໃນພະທຳປະຖົມມະການບົດທີ 11 ຂໍ້ທີ 8 ບອກວ່າ ດັ່ງນັ້ນພະເຈົ້າຢາເວຈຶ່ງເຮັດໃຫ້ພວກເຂົາພັດພາກຈາກກັນ ໄປຢູ່ທົ່ວທຸກຫົນທຸກແຫ່ງເທິງແຜ່ນດິນໂລກ ແລະ ພວກເຂົາກໍໄດ້ຢຸດການກໍ່ສ້າງເມືອງ. ແລະ ນັ້ນເປັນຂໍ້ສະຫຼຸບຂອງການມີຫຼາຍພາສາໃນໂລກນີ້ຈົນເຖິງປັດຈຸບັນນີ້. ດັ່ງນັ້ນ ພີ່ນ້ອງ ໃຫ້ເຮົາມາເບິ່ງທີ່ໂຄງສ້າງ, ມັນໄດ້ແບ່ງອອກເປັນຈຸດ A B ແລະກະ C ເນາະ. ຫົວຂໍ້ກາງ ຫຼືວ່າເປັນຫົວຂໍ້ຫຼັກຂອງຫົວຂໍ້ທີ່ຢູ່ກາງໆ ແມ່ນມີຄຳວ່າຕົວ X ເນາະ ແລະ ຫຼັງຈາກນັ້ນມັນກໍກັບຄືນໄປຫາຈຸດ A B ແລະກະ C ທີ່ມີຂີດຫົວ. ຖ້າພີ່ນ້ອງເບິ່ງໃນຕອນຕົ້ນຂອງການສະຫຼຸບ ຈຸດ A ແລະກະຈຸດ A ຂີດຫົວຫັ້ນ ມັນເລີ່ມຕົ້ນທີ່ແຜ່ນດິນໂລກທັງໝົດ ກໍຄືມີພາສາດຽວກັນ ແລະ ສຸດທ້າຍມັນກໍໄປຈົບທີ່ແຜ່ນດິນໂລກເຕັມໄປດ້ວຍພາສາທີ່ຫຼາກຫຼາຍ ເພາະວ່າພະເຈົ້າໄດ້ເຮັດໃຫ້ຄົນໄດ້ເກີດຄວາມສັບສົນ ໄດ້ມີການກະແຈກກະຈາຍໄປເນາະ ໃຫ້ເຂົາມີພາສາໃນການປາກເວົ້າຕ່າງກັນ. ສ່ວນ B ເນາະ ຈຸດ B ນີ້ແມ່ນປະຊາຊົນຕັ້ງຖິ່ນຖານຢູ່ ມີທົ່ງຮາບພຽງເນາະ ແຫ່ງໜຶ່ງທີ່ຢູ່ບາບິໂລນ ແລະ ໃນຈຸດ B ຂີດຫົວຫັ້ນ ປະຊາຊົນໄດ້ກະແຈກກະຈາຍໄປທົ່ວສາລະທິດ. B ແມ່ນເຂົາເຈົ້າຕັ້ງຖິ່ນຖານຢູ່ບ່ອນດຽວກັນທີ່ບາບິໂລນ ແລະ B ຂີດຫົວແມ່ນພະຜູ້ເປັນເຈົ້າໄດ້ເຮັດໃຫ້ເຂົາກະແຈກກະຈາຍກັນໄປທົ່ວສາລະທິດ. ດັ່ງນັ້ນ ພວກເຮົາບໍ່ສາມາດຕັ້ງຖິ່ນຖານໄດ້ ຊຶ່ງຢູ່ໃນຈຸດ 4 ບອກ ພວກເຂົາຕ້ອງການທີ່ຈະຕັ້ງຖິ່ນຖານ. ພວກເຂົາຕັດສິນໃຈດ້ວຍຕົວຂອງພວກເຂົາເອງ ແລະ ພວກເຂົາເວົ້າວ່າ ມາ ໃຫ້ພວກເຮົາສ້າງເມືອງ, ໃຫ້ພວກເຮົາສ້າງຊື່ສຽງຂອງພວກເຮົາໄວ້. ສະນັ້ນ ໃນຈຸດຂອງ C ຂີດຫົວນີ້ ມັນແມ່ນພະຜູ້ເປັນເຈົ້າ ພີ່ນ້ອງ. ພະອົງໄດ້ເວົ້າວ່າ ພະເຈົ້າຈຶ່ງເຮັດໃຫ້ພວກເຂົາພັດພາກຈາກກັນ ໄປຢູ່ທົ່ວທຸກຫົນແຫ່ງເທິງແຜ່ນດິນໂລກ ແລະ ພວກເຂົາກໍໄດ້ຢຸດການກໍ່ສ້າງເມືອງ. ສະນັ້ນເນາະພີ່ນ້ອງ, ລັກສະນະຂອງຈຸດລະຫວ່າງກາງຂອງເລື່ອງທັງໝົດນີ້ ມັນແມ່ນຫຍັງ? ຈຸດລະຫວ່າງກາງມັນແມ່ນອົງພະຜູ້ເປັນເຈົ້າເອງ. ພະເຈົ້າຄືຜູ້ທີ່ລົງມາ, ພະເຈົ້າຂອງພວກເຮົາ, ຜູ້ທີ່ຄອບຄອງຟ້າສະຫວັນ ແລະ ແຜ່ນດິນໂລກ. ພະອົງເປັນພະເຈົ້າອົງສູງສຸດ, ພະອົງມີລິດອຳນາດເໜືອທຸກສິ່ງ ແລະ ຍ້ອນມີພະຜູ້ເປັນເຈົ້າ, ມະນຸດຈຶ່ງບໍ່ສາມາດທີ່ຈະບັນລຸເປົ້າໝາຍຂອງຕົນເອງ. ມະນຸດຈຶ່ງບໍ່ສາມາດເຮັດໃຫ້ຕົນເອງມີກຽດສັກສີ. ສິ່ງເຫຼົ່ານີ້ເຮັດໃຫ້ພວກເຮົາເຂົ້າໃຈໄດ້ຜ່ານໂຄງສ້າງວັນນະກຳຂອງເລື່ອງບາບິໂລນ ຫຼື ເລື່ອງຫໍຄອຍບາເບວ. ພີ່ນ້ອງ, ຄຳວ່າບາເບວ ຫຼື ຄຳວ່າສັບສົນໃນພາສາເຮັບເຣີແມ່ນບາບໍ, ຈາກບາບໍ, ພວກເຮົາໄດ້ຮັບບາເບວ, ຊຶ່ງເປັນຊື່ຂອງສະຖານທີ່ບາບິໂລນ. ສະນັ້ນ, ເມື່ອເຮົາເຫັນບາບິໂລນທັງໝົດໃນພະຄຳພີ, ສິ່ງທີ່ຕ້ອງຈື່ໄວ້ສະເໝີຢູ່ໃນຈິດໃຈຂອງພວກເຮົາ ກໍຄື ບາເບວແມ່ນບ່ອນທີ່ຜູ້ຄົນຖືກທ້າທາຍ, ແມ່ນບ່ອນທີ່ຜູ້ຄົນໜີຈາກທີ່ປະທັບຂອງພະເຈົ້າ, ແມ່ນບ່ອນທີ່ຜູ້ຄົນຕ້ອງການສ້າງຊື່ສຽງໃຫ້ກັບຕົວເອງ, ທີ່ຜູ້ຄົນຢາກສ້າງຕົວຕົນຂອງຕົວເອງຂຶ້ນ, ຢາກສ້າງເມືອງຂອງຕົວເອງ. ມັນຄວນຈະເປັນນະຄອນຂອງອົງພະຜູ້ເປັນເຈົ້າ, ແມ່ນບໍ່? ພວກເຂົາຄວນເຮັດໃຫ້ພະຜູ້ເປັນເຈົ້າອົງຍິ່ງໃຫຍ່ໄດ້ຮັບກຽດ, ໄດ້ຮັບຄຳສັນເສີນ. ມັນພັດເປັນບ່ອນທີ່ພະເຈົ້າໄດ້ສະເດັດລົງມາ ເພື່ອໃຫ້ພາສາເກີດຄວາມສັບສົນ ແລະ ແຕກແຍກກັນໄປ, ກະແຈກກະຈາຍກັນໄປ. ດັ່ງນັ້ນ, ມະນຸດຈຶ່ງບໍ່ສາມາດສ້າງບ້ານເມືອງຂອງຕົນເອງໄດ້. ແລະ ນີ້ແມ່ນຫຼັກການຂອງອົງພະຜູ້ເປັນເຈົ້າທີ່ເຮົາຕ້ອງຮັບຮູ້ໄວ້ ພີ່ນ້ອງ. ນີ້ແມ່ນສິດທິຂອງພະຜູ້ເປັນເຈົ້າທີ່ເຮົາຕ້ອງສາລະພາບວ່າເຮົາຍອມແພ້ຢ່າງຈິງໃຈ. ແລະ ພວກເຮົາຄວນທີ່ຈະຂາບລົງຕໍ່ພະພັກຂອງພະເຈົ້າ ແລະ ສາລະພາບວ່າ ອົງພະຜູ້ເປັນເຈົ້າແມ່ນຜູ້ທີ່ຄອບຄອງຟ້າສະຫວັນ ແລະ ສັບພະສິ່ງໃນໂລກມະນຸດກໍຢູ່ພາຍໃຕ້ພະອົງ. ສະນັ້ນ ຢູ່ໃນພະທຳເພງສັນລະເສີນບົດທີ 33 ເມື່ອພີ່ນ້ອງມີເວລາ ຂໍໃຫ້ພີ່ນ້ອງໄດ້ອ່ານບົດນີ້ດ້ວຍຕົວຂອງພີ່ນ້ອງເອງທັງໝົດບົດເລີຍເນາະ, ໂດຍໃຫ້ພີ່ນ້ອງຈື່ຫົວຂໍ້ຕ່າງໆທີ່ເຮົາໄດ້ສົນທະນາກັນໃນວັນນີ້. ແຕ່ຈາກບົດນີ້ ຂ້າພະເຈົ້າໄດ້ເລືອກມາສາມຂໍ້ເນາະ, ໄດ້ເລືອກມາສາມຂໍ້ຢູ່ໃນເພງສັນລະເສີນ ບົດທີ 33 ຂໍ້ທີ 10 11 ແລະກະ 12 ແລະ ໃຫ້ເຮົາອ່ານຂໍ້ນີ້ຮ່ວມກັນ ພີ່ນ້ອງ. ດັ່ງນັ້ນ ເພງສັນລະເສີນບົດທີ 33 ຂໍ້ທີ 10 ບອກວ່າ ພະເຈົ້າຢາເວມ້າງຈຸດປະສົງຊົນຊາດທັງຫຼາຍຂອງພະອົງ, ກີດກັ້ນພວກເຂົາບໍ່ໃຫ້ວາງແຜນອອກໄດ້. ພວກເຮົາເຫັນເຫດການນີ້ເກີດຂຶ້ນໃນບາບິໂລນເນາະ, ເບິ່ງທຸກຊາດທີ່ພວກເຂົາແຜ່ລາມໄປ ແລະກະພວກເຂົາເຈົ້າກໍເກີດຄວາມອຸກອັ່ງ ແຜນການຂອງພວກເຂົາໄດ້ຖືກລົບລ້າງ ແລະ ເຂົາເຈົ້າກໍບໍ່ສາມາດເຮັດຫຍັງໄດ້ອີກຕໍ່ໄປ. ພີ່ນ້ອງ ຢູ່ໃນເພງສັນລະເສີນບົດທີ 33 ຂໍ້ທີ 11 ບອກວ່າ ແຕ່ແຜນການຂອງອົງພະຜູ້ເປັນເຈົ້າໝັ້ນຄົງສະເໝີມາ, ຄວາມປະສົງຂອງພະອົງກໍດຳລົງໄປຕະຫຼອດການ. ສະນັ້ນເນາະພີ່ນ້ອງ, ເຮົາຈຶ່ງບໍ່ສາມາດໄວ້ວາງໃຈສະພາແຫ່ງຊາດ, ພວກເຮົາບໍ່ສາມາດໄວ້ວາງໃຈສະພາປະຊາຊົນ. ພວກເຮົາຄວນຈະຕ້ອງເຊື່ອໝັ້ນໃຜພີ່ນ້ອງ? ພວກເຮົາຕ້ອງໄວ້ວາງໃຈອົງພະຜູ້ເປັນເຈົ້າ ແລະ ສະແຫວງຫາພະຜູ້ເປັນເຈົ້າ, ສະແຫວງຫາສະພາຂອງອົງພະຜູ້ເປັນເຈົ້າ, ສະແຫວງຫາສະພາຂອງພະຜູ້ເປັນເຈົ້າ, ແຜນການທີ່ເປັນນິລັນດອນການຂອງພະອົງ, ເພາະວ່າຄວາມປະສົງຂອງພະອົງກໍດຳລົງຕະຫຼອດໄປເປັນນິດ. ແລະ ຢູ່ໃນເພງສັນລະເສີນບົດທີ 33 ຂໍ້ທີ 12 ບອກວ່າ ຄວາມສຸກເປັນຂອງຊົນຊາດຂອງພະຜູ້ເປັນເຈົ້າຢາເວ, ຄວາມສຸກເປັນຂອງປະຊາຊົນທີ່ພະອົງໄດ້ເລືອກໄວ້. ເອແມນເນາະ. ພີ່ນ້ອງເຫັນຊົນຊາດທີ່ເຊື່ອໃນພະຜູ້ເປັນເຈົ້າເນາະ, ນັ້ນຄືຊາດທີ່ໄດ້ຮັບພະພອນ, ນັ້ນຄືຄອບຄົວ, ນັ້ນຄືລຸ້ນຄົນ ແຕ່ລະຍຸກແຕ່ລະສະໄໝຕ່າງໆ ແລະ ເຊື້ອສາຍທີ່ມາຈາກຊາດນັ້ນໄດ້ຮັບຄຳແນະນຳຂອງອົງພະຜູ້ເປັນເຈົ້າ ທີ່ຈະດຳລົງຊີວິດຢູ່ແບບຢ່າງຕະຫຼອດໄປ. ຖ້າພີ່ນ້ອງມອບຖວາຍຕົວເຮົາເອງ, ຖວາຍຄອບຄົວຂອງເຮົາເອງ ແລ້ວກໍມອບປະເທດຊາດບ້ານເມືອງຂອງພວກເຮົາຕໍ່ອົງພະຜູ້ເປັນເຈົ້າ, ບໍ່ມີຫຍັງທີ່ພີ່ນ້ອງຈະຜິດຫວັງ. ເປັນຫຍັງຈຶ່ງເວົ້າແບບນັ້ນພີ່ນ້ອງ? ເພາະວ່າຈະຢູ່ໃນພະປະສົງຂອງພະເຈົ້າ ແລະ ພວກເຮົາຈຳເປັນຕ້ອງສອນເລື່ອງລາວເຫຼົ່ານີ້ຕໍ່ກັບຄົນລຸ້ນຫຼັງ, ລຸ້ນລູກລຸ້ນຫຼານຂອງພວກເຮົາ, ໃຫ້ພວກເຂົາຮັບຮູ້ໄວ້ເຊັ່ນດຽວກັນວ່າ ຜ່ານລຳດັບເຊື້ອສາຍວົງຕະກຸນເຫຼົ່ານີ້, ພະພອນຂອງພະຜູ້ເປັນເຈົ້າກໍຄົງຢູ່ຕະຫຼອດໄປເປັນນິດ. ເມື່ອພວກເຮົາເບິ່ງທີ່ພະຄຳເພງສັນລະເສີນບົດທີ 33 ຂໍ້ທີ 12 ເນາະ, ຄວາມສຸກເປັນຂອງຊົນຊາດທີ່ພະເຈົ້າ, ຂອງປະຊາຊົນທີ່ພະອົງໄດ້ເລືອກໄວ້. ນີ້ແມ່ນຫົວຂໍ້ໃນທົ່ວປະຫວັດສາດແຫ່ງການໄຖ່ບາບຂອງອົງພະຜູ້ເປັນເຈົ້າ. ພວກເຮົາຈະເຫັນ, ພວກເຮົາຈະເບິ່ງມັນໃນລັກສະນະໜຶ່ງ ກໍໂດຍຜ່ານອັບຣາຮາມ. ດັ່ງທີ່ພວກເຮົາໄດ້ສະຫຼຸບຢູ່ໃນມື້ນີ້ເນາະພີ່ນ້ອງ, ຢູ່ໃນພະທຳປະຖົມມະການບົດທີ 18 ຂໍ້ທີ 18 ຫາຂໍ້ທີ 19. ບັນດາເຊື້ອສາຍຂອງລາວຈະກາຍເປັນຊົນຊາດທີ່ຍິ່ງໃຫຍ່, ທັງມີອຳນາດ ແລະ ໂດຍຜ່ານທາງລາວ ເຮົາຈະອວຍພອນຊົນຊາດທັງປວງ. ໃຫ້ພວກເຮົາເນາະ ກັບໄປອ່ານຢູ່ໃນພະທຳເພງສັນລະເສີນບົດທີ 33 ຂໍ້ທີ 12 ຄວາມສຸກເປັນຂອງຊົນຊາດທີ່ພະເຈົ້າຢາເວ, ຄວາມສຸກເປັນຂອງປະຊາຊົນທີ່ພະອົງໄດ້ເລືອກໄວ້. ພະຄຳພີບອກວ່າ ອັບຣາຮາມໄດ້ຖືກເລືອກ, ໂດຍຜ່ານຊີວິດຂອງອັບຣາຮາມ ປະຊາຊາດຈະໄດ້ຮັບພອນນະພີ່ນ້ອງ. ຢູ່ໃນຂໍ້ທີ 19 ບອກວ່າ ເຮົາໄດ້ເລືອກເອົາລາວ ເພື່ອວ່າລາວຈະບອກສອນລູກໆກັບເຊື້ອສາຍຂອງລາວໃຫ້ເຊື່ອຟັງເຮົາ, ທັງປະພຶດສິ່ງທີ່ຖືກຕ້ອງ ແລະ ຊອບທຳ, ເພື່ອພະເຈົ້າຢາເວຈະປະທານແກ່ອັບຣາຮາມຕາມສິ່ງທີ່ພະອົງໄດ້ສັນຍາໄວ້ກັບລາວ. ນີ້ບໍ່ແມ່ນຄຳແນະນຳຂອງໃຜພີ່ນ້ອງ, ເປັນພອນໃຫ້ແກ່ປະຊາຊາດທີ່ພະເຈົ້າໄດ້ເລືອກ. ຢູ່ໃນພະທຳປະຖົມມະການບົດທີ 18 ບອກວ່າພະເຈົ້າໄດ້ເລືອກອັບຣາຮາມ. ເປັນຫຍັງ? ເພາະວ່າລາວຈະສອນຄົນລຸ້ນຫຼັງເຖິງສິ່ງທີ່ພະຜູ້ເປັນເຈົ້າໄດ້ຊົງນຳ ແລະ ຊີ້ເຍືອງທາງ. ດັ່ງນັ້ນ, ຖ້າພວກເຮົາເບິ່ງພັນທະສັນຍາຂອງພະເຈົ້າທີ່ພະອົງມີກັບອັບຣາຮາມ, ຂ້າພະເຈົ້າໄດ້ເລືອກໜຶ່ງຂໍ້ເນາະ ໃນພະຄຳພີ ແລະ ເຮົາຈະມາສົນທະນາກັນໃນວັນນີ້. ຢູ່ໃນພະທຳປະຖົມມະການບົດທີ 17 ຂໍ້ 7 ບອກວ່າ, ເຮົາຈະຕັ້ງພັນທະສັນຍາລະຫວ່າງເຮົາກັບເຈົ້າ ແລະ ເຊື້ອສາຍຂອງເຈົ້າ ໃຫ້ເປັນພັນທະສັນຍາສືບໄປສຳລັບຄົນເຊັ່ນຕໍ່ໆໄປ. ເຮົາຈະເປັນພະເຈົ້າຂອງເຈົ້າ ແລະ ພະເຈົ້າຂອງເຊື້ອສາຍຂອງເຈົ້າ. ນີ້ຄືພັນທະສັນຍາຂອງອົງພະຜູ້ເປັນເຈົ້າທີ່ພະອົງຊົງມີຕໍ່ກັບອັບຣາຮາມ ແລະ ກໍເປັນພັນທະສັນຍາທີ່ຕັ້ງຂຶ້ນລະຫວ່າງພະຜູ້ເປັນເຈົ້າກັບພວກເຮົາ. ສະນັ້ນ ເພື່ອໃຫ້ອົງພະຜູ້ເປັນເຈົ້າເປັນພະເຈົ້າຂອງພວກເຮົາ, ພັນທະສັນຍານັ້ນ ພີ່ນ້ອງຈຶ່ງສາມາດເປັນປະຊາຊົນຂອງອົງພະຜູ້ເປັນເຈົ້າໄດ້ ແລະ ສິ່ງນີ້ຈະເປັນ ພັນທະສັນຍາທີ່ຕັ້ງຢູ່ຕະຫຼອດໄປເປັນນິດ ຕະຫຼອດຊົ່ວອາຍຸຂອງພວກເຮົາ. ໃຫ້ພວກເຮົາກັບຄືນໄປເບິ່ງຄຳເພງສັນລະເສີນບົດທີ 33 ຂໍ້ທີ 11 ແຕ່ແຜນການຂອງພະເຈົ້າຢາເວໝັ້ນຄົງສະເໝີມາ, ຄວາມປະສົງຂອງພະອົງກໍດຳລົງໄປຕະຫຼອດ. ດັ່ງນັ້ນພວກເຮົາຈະເຫັນໄດ້ວ່າ ເມື່ອເຮົາເບິ່ງຄຳສັນຍາທີ່ພະເຈົ້າໃຫ້ແກ່ກັບອັບຣາຮາມ ທີ່ພະອົງໄດ້ມີໄວ້ກັບອັບຣາຮາມ, ພັນທະສັນຍາທີ່ໃຫ້ກັບອັບຣາຮາມນັ້ນ ເຮົາຈະຮຽນຮູ້ກັນໃນອາທິດໜ້າເນາະ, ອາທິດຕໍ່ໄປ. ອັບຣາຮາມໄດ້ຖືກເອີ້ນອອກຈາກແຜ່ນດິນບາບິໂລນເນາະ. ສະນັ້ນໃຫ້ພີ່ນ້ອງຈື່ໄວ້ເດີວ່າ ອາທິດໜ້າເຮົາມີນັດກັນທີ່ຈະຮຽນຮູ້ກ່ຽວກັບພັນທະສັນຍາທີ່ພະເຈົ້າມີກັບອັບຣາຮາມແບບໃດເນາະ ແລ້ວອັບຣາຮາມໄດ້ປະຕິບັດພັນທະສັນຍານິລັນດອນຂອງພະເຈົ້າຢ່າງໃດ? ພະເຈົ້າໄດ້ເຮັດພັນທະສັນຍານີ້ກັບອັບຣາຮາມ ແລະ ມັນໄດ້ແຍກເພິ່ນອອກຈາກສິ່ງທີ່ເກີດຂຶ້ນຢູ່ໃນບາບິໂລນແບບໃດ ແລ້ວກະອອກຈາກການບູຊາຮູບເຄົາລົບຢູ່ໃນບາບິໂລນແບບໃດ? ສະນັ້ນ ຈະຍຶດຖືປະຕິບັດພັນທະສັນຍານິລັນດອນ, ແຜນການນິລັນດອນຂອງອົງພະຜູ້ເປັນເຈົ້າ ແລ້ວກະແຜນການຂອງພະເຈົ້າທີ່ແນ່ນອນຈະຕ້ອງສຳເລັດຕະຫຼອດຊົ່ວຄົນລຸ້ນຫຼັງໃນຈິດວິນຍານອີກຄັ້ງໜຶ່ງ. ເຮົາຈະມາຮຽນຮູ້ລາຍລະອຽດນຳກັນຢູ່ໃນອາທິດຕໍ່ໄປ. ດັ່ງນັ້ນ ນີ້ຄືຄວາມແຕກຕ່າງກັນລະຫວ່າງເຊື້ອສາຍແຫ່ງພັນທະສັນຍາທີ່ປັດຈຸບັນພັນທະສັນຍາຂອງພະເຈົ້າ ແລະກະເຊື້ອສາຍຂອງກາອິນ, ພົງພັນອື່ນໆທີ່ຂັດແຍ່ງກັນກັບອົງພະຜູ້ເປັນເຈົ້າ ແລະນັ້ນແມ່ນສິ່ງທີ່ບາບິໂລນເປັນຕົວແທນ, ຂັດກັບຄຳແນະນຳ ແລະກະພະປະສົງຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ ໃນການສະຫຼຸບບົດແບ່ງປັນຂອງຂ້າພະເຈົ້າໃນວັນນີ້, ບາບິໂລນໄດ້ເນັ້ນຢ້ຳເຖິງຄວາມສຳຄັນຂອງການຢູ່ໃນເຊື້ອສາຍທີ່ຖືກຕ້ອງ ແລະ ພວກເຮົາຈະໃຊ້ຕົວຢ່າງຂອງໂຢກທານໃນເລື່ອງນີ້. ປັດຈຸບັນນີ້ເນາະ ພີ່ນ້ອງ ມີຫຼາຍສິ່ງທີ່ ຫຼືວ່າໂຢກທານເນາະ, ໂຢກທານ. ແຕ່ມີສິ່ງດຽວທີ່ຂ້າພະເຈົ້າຕ້ອງການທີ່ຈະເນັ້ນໜັກໂຢກທານເນາະ, ໂຢກທານ ແມ່ນຢູ່ໃນພະທຳປະຖົມມະການບົດ 10 ຂໍ້ທີ 25 ເຖິງ 30. ປະຖົມມະການບົດທີ 10 ຂໍ້ທີ 21 ເນາະ ໄດ້ເລີ່ມຕົ້ນດ້ວຍເຊື້ອສາຍຂອງເຊມ. ໃນຂໍ້ທີ 24 ພວກເຮົາເຫັນອາກປັດຊາດ. ອາກປັດຊາດກໍນອນຢູ່ໃນລຳດັບເຊື້ອສາຍ. ລາວໄດ້ແຍກຕົວເອງອອກຈາກຜູ້ຄົນທີ່ກຳລັງສ້າງຫໍບາເບວ. ເພິ່ນໄດ້ຂ້າມແມ່ນ້ຳ ສ້າງອານາຈັກເອັບຣາ ເພື່ອສອນປະຊາຊົນໃຫ້ຮູ້ຈັກຖ້ອຍຄຳຂອງອົງພະຜູ້ເປັນເຈົ້າ. ແລະ ລູກຊາຍຂອງເອເບແມ່ນເປເຣັກ ຫຼືວ່າຜູ້ທີ່ຢູ່ໃນລຳດັບເຊື້ອສາຍ. ແຕ່ໜ້າເສຍດາຍ ພວກເຂົາເຈົ້າໄດ້ເຂົ້າຮ່ວມໃນການກໍ່ສ້າງຫໍບາເບວນັ້ນ, ແຕ່ຜູ້ທີ່ບໍ່ໄດ້ເຮັດແນວນັ້ນແມ່ນໃຜພີ່ນ້ອງ? ຜູ້ທີ່ບໍ່ໄດ້ເຂົ້າຮ່ວມແມ່ນອາກປັດຊາດ, ລູກຊາຍອີກຄົນໜຶ່ງແມ່ນໂຢກທານ. ແລະ ເລື່ອງລາວໄດ້ເວົ້າແບບໃດກ່ຽວກັບໂຢກທານ? ຢູ່ໃນພະຄຳພີບົດ 10 ຂໍ້ທີ 30 ບອກວ່າ, ໂຢກທານ, ດິນແດນທີ່ເຂົາອາໄສມີຕັ້ງແຕ່ເມືອງເມຊາຈົນຮອດເມືອງເຊຟາ ທີ່ເນີນພູທາງທິດຕາເວັນອອກ. ແຕ່ສະພາບການຂອງການຕັ້ງຖິ່ນຖານ ແລະ ສະພາບການຂອງຕາເວັນອອກທີ່ຢູ່ໃນທີ່ນີ້ແມ່ນມີຄວາມແຕກຕ່າງກັນຫຼາຍຈາກສະຖານະການຂອງຄາອິນ ແລະ ຈາກສະຖານະການຂອງຫໍບາເບວ. ເປັນຫຍັງຈຶ່ງເວົ້າແບບນັ້ນພີ່ນ້ອງ? ເພາະວ່າພີ່ນ້ອງກຳລັງຈະຮຽນຮູ້ໄປສູ່ໂຊຟາ. ໃນປັດຈຸບັນຊື່ໂຊຟາແມ່ນສະຖານທີ່ເນາະ ແລ້ວກະໃນພາສາເຮັບເລີ ຄຳວ່າໂຊຟາ ໝາຍຄວາມວ່າທ່ານກຳລັງໄປຫາສະຖານທີ່ໜຶ່ງ. ມັນໝາຍຄວາມວ່າທ່ານມາຈາກບ່ອນໃດບ່ອນໜຶ່ງ ແລະ ທ່ານຈຳເປັນຕ້ອງໄປອີກບ່ອນໜຶ່ງ. ໃນກໍລະນີນີ້ມັນຈະເປັນຊາຟາ. ໃນພະທຳປະຖົມມະການບົດທີ 11 ເມື່ອພວກເຮົາເວົ້າວ່າ ພະເຢໂຮວາຊາມາ, ຊາມາໝາຍຄວາມວ່າຢູ່ທີ່ນັ້ນມີພະຜູ້ເປັນເຈົ້າ. ສະນັ້ນ ຄຳວ່າຊາມາເນາະ ຊາມາ ພະຜູ້ເປັນເຈົ້າຢູ່ທີ່ນັ້ນ. ຊາມາໝາຍຄວາມວ່າພວກເຮົາຈຳເປັນຕ້ອງໄປບ່ອນທີ່ພະຜູ້ເປັນເຈົ້າຢູ່. ສະນັ້ນມັນເປັນຫຼັກການດຽວກັນ. ດັ່ງນັ້ນໂຢກທານ ແລະ ລູກຫຼານຂອງລາວຈຶ່ງໄປຮອດດິນແດນຕອນນັ້ນ. ພ ວກເຂົາຈຶ່ງໄປຫາໂຊຟາ. ໂຊຟາໝາຍຄວາມວ່າແນວໃດພີ່ນ້ອງ? ໃນພາສາເຮັບເລີ ມັນມີເຄົ້າມາຈາກພາສາເຮັບເລີ ຄືເຊັດແຟ. ພີ່ນ້ອງຄຸ້ນເຄີຍກັບສຽງນີ້ບໍ່? ຄຳວ່າເຊັດແຟ. ໃຫ້ເຮົາເບິ່ງໃນພະທຳປະຖົມມະການບົດ 5 ຂໍ້ທີ 1. ນີ້ແມ່ນລາຍຊື່ປະຫວັດເຊື້ອສາຍຂອງອາດາມແມ່ນບໍ່? ສະນັ້ນເມື່ອພະຄຳພີຂໍ້ນີ້ມັນໄດ້ຫັນພວກເຂົາກຳລັງກ້າວໄປໄກ, ພວກເຂົາກຳລັງກ້າວໄປໄກ ໝາຍຄວາມວ່າແນວໃດ? ໃນຄວາມໝາຍ ໃນເຊີງແນວຄວາມຄິດ ຄືພວກເຂົາຈະໄປຫາປະຫວັດລາຍຊື່ໃນໜັງສືນັ້ນ. ພວກເຂົາກຳລັງໄປສູ່ການສືບເຊື້ອສາຍທີ່ຖືກຕ້ອງ. ພວກເຂົາຈະຖືກບັນທຶກໄວ້ໃນປຶ້ມບັນທຶກແຫ່ງຊີວິດ, ປຶ້ມແຫ່ງຊີວິດ ນັ້ນແມ່ນໂຊຟາອາ. ສະນັ້ນກ່ອນເລື່ອງຂອງຫໍບາເບວ, ພວກເຮົາມີເລື່ອງໜຶ່ງອີກທີ່ສວຍງາມ, ໜ້າຮຽນຮູ້, ອາດຈະເປັນເລື່ອງສັ້ນໆຂອງເຊື້ອສາຍຂອງເຊມເນາະ ກັບອາກປັດຊາດຂອງໂຢກທານ ທີ່ເວົ້າວ່າພວກເຂົາຈະບໍ່ໄປບາເບວ, ພວກເຂົາຈະບໍ່ໄປທົ່ງຮາບພຽງ ແລະ ຕັ້ງເມືອງຢູ່ທີ່ບາເບວ, ແຕ່ວ່າພວກເຂົາຈະໄປໂຊຟາ. ພວກເຂົາເລືອກໄປຫາໜັງສືແຫ່ງຊີວິດເນາະ. ດັ່ງນັ້ນ, ເຖິງແມ່ນວ່າສາຍຂອງໂຢກທານບໍ່ໄດ້ຖືກອະທິບາຍໄວ້ໃນພະຄຳພີ, ພວກເຮົາກໍສາມາດຮູ້ໄດ້ຈາກລຳດັບເຊື້ອສາຍວ່າພວກເຂົາຍັງຖືກບັນທຶກໄວ້ໃນລຳດັບເຊື້ອສາຍວົງຕະກຸນຂອງອາດາມ. ປຶ້ມບັນທຶກລຳດັບເຊື້ອສາຍວົງຕະກຸນຂອງອາດາມນັ້ນ ກໍໄດ້ເຫັນ ໄດ້ຮັບຮູ້ລາຍຊື່ຂອງພວກເຂົາເຊັ່ນກັນ. ເປັນຫຍັງພີ່ນ້ອງ? ຍ້ອນວ່າເຂົາເຈົ້າໄດ້ໄປສະແຫວງຫາການມີຢູ່ໃນໜັງສືແຫ່ງຊີວິດ ທີ່ເຂົາເຈົ້າໄດ້ໄປຫາໂຊຟາ ແລະ ໃນບົດບັນທຶກນັ້ນແມ່ນບ່ອນທີ່ພວກເຂົາເຈົ້າຕັ້ງຖິ່ນຖານຢູ່. ດັ່ງນັ້ນ, ນັ້ນແມ່ນວິທີທີ່ພວກເຂົາສາມາດເຫັນຄວາມສຳຄັນຂອງລຳດັບເຊື້ອສາຍ ທີ່ຈຳແນກຜູ້ທີ່ຖືກເລືອກໂດຍພະຜູ້ເປັນເຈົ້າ ຈາກຜູ້ທີ່ທ້າທາຍພະເຈົ້າ. ມັນຈຳແນກຜູ້ທີ່ຢູ່ໃນໜັງສືຂອງລຳດັບເຊື້ອສາຍ ຈາກຜູ້ທີ່ເຂົ້າຮ່ວມໃນການເຮັດການຊົ່ວຮ້າຍ ແລະ ກະບາບຂອງບາເບວ, ຂອງການທ້າທາຍອົງພະຜູ້ເປັນເຈົ້າ. ດັ່ງນັ້ນ, ຖ້າພວກເຮົາເບິ່ງໜັງສືຂອງທຸກລຸ້ນຄົນ, ໜັງສືເຫຼັ້ມນີ້ເນາະ ຢູ່ໃນພະທຳມັດທາຍບົດ 1 ຂໍ້ 1 ເປັນບັນທຶກຂອງເຊື້ອສາຍລຳດັບວົງຕະກຸນ ຫຼືວ່າບັນພະບຸລຸດຂອງອົງພະເຢຊູຄຣິດເນາະ, ພະບຸດຂອງດາວິດ ແມ່ນບໍ່? ລູກຫຼານຂອງອາບຣາຮາມ. ໃນທີ່ສຸດ, ໜັງສືທີ່ພວກເຮົາຈຳເປັນຕ້ອງໄດ້ໄປຫາ ຄືໜັງສືທີ່ພວກເຮົາຈຳເປັນຕ້ອງໄດ້ບັນທຶກໄວ້ ແມ່ນໜັງສືແຫ່ງຊີວິດ ແລະ ຊີວິດນັ້ນແມ່ນບັນທຶກຂອງທຸກຄົນທີ່ຢູ່ໃນລຳດັບເຊື້ອສາຍວົງຕະກຸນຂອງອົງພະເຢຊູຄຣິດ. ໃນພະທຳພະນິມິດບົດທີ 3 ຂໍ້ທີ 5 ຜູ້ທີ່ມີໄຊຊະນະ ຜູ້ນັ້ນຈະໄດ້ຫົ່ມເຄື່ອງຂາວ ແລະ ເຮົາຈະບໍ່ລຶບຊື່ຂອງຜູ້ນັ້ນອອກຈາກທະບຽນແຫ່ງຊີວິດ, ແຕ່ເຮົາຈະຮັບຮອງຊື່ຜູ້ນັ້ນສ່ອງໜ້າພະພັກຂອງພະບິດາເຈົ້າຂອງເຮົາ ແລະ ຕໍ່ໜ້າຝູງເທວະດາຂອງພະອົງ. ໃນພະທຳພະນິມິດບົດທີ 21 ຂໍ້ທີ 27 ບອກວ່າ, ແຕ່ສິ່ງໃດທີ່ເປັນມົນທິນຊົ່ວຮ້າຍ ຫຼື ຜູ້ທີ່ເຮັດໃນສິ່ງທີ່ອັບອາຍ ໜ້າກຽດໜ້າຊັງ ຫຼື ຄົນຂີ້ຕົວະ ຈະເຂົ້າໄປໃນນະຄອນນັ້ນບໍ່ໄດ້ເດັດຂາດ. ມີແຕ່ພວກຄົນທັງຫຼາຍທີ່ມີຊື່ຈົດໄວ້ໃນໜັງສືທະບຽນແຫ່ງຊີວິດຂອງພະເມສານ້ອຍເທົ່ານັ້ນຈຶ່ງຈະເຂົ້າໄປໄດ້. ດັ່ງນັ້ນພີ່ນ້ອງ, ເຮົາຈຶ່ງເຫັນວ່າຈະເຂົ້າໄປໃນນະຄອນເຢຣູຊາເລັມໃໝ່ ເພື່ອເຂົ້າໄປໃນເມືອງສັກສິດທີ່ມາຈາກສະຫວັນ, ເພື່ອຈະເຂົ້າໄປໃນພະວິຫານອັນສັກສິດທາງຈິດວິນຍານຂອງເອເຊກຽວ, ສິ່ງທີ່ຕ້ອງເກີດຂຶ້ນຄື ພວກເຮົາຕ້ອງໄດ້ຮັບການບັນທຶກໄວ້ໃນໜັງສືແຫ່ງຊີວິດ. ພວກເຮົາຕ້ອງໄດ້ເປັນຜູ້ທີ່ຢູ່ໃນເຊື້ອສາຍຂອງພະເຢຊູຄຣິດ. ພວກເຮົາຕ້ອງໄດ້ເກີດຈາກພະຄຣິດ, ເກີດຈາກຄວາມເຊື່ອ ແລະ ພວກເຮົາສາມາດເຮັດໄດ້ແນວໃດ? ກໍໂດຍການຮັບຮູ້ພະຄຳຂອງພະເຈົ້າ, ສາລະພາບບາບຂອງພວກເຮົາຕໍ່ໜ້າອົງພະຜູ້ເປັນເຈົ້າ, ໂດຍຜ່ານຂ່າວປະເສີດຂອງອົງພະເຢຊູຄຣິດ, ການຮັບຮູ້ວ່າພະເຈົ້າແມ່ນໃຜ. ພະເຢຊູຄຣິດໄດ້ມາຈາກພະບິດາ, ເປັນຕົວແທນຂອງພະຄຳຂອງພະເຈົ້າ. ພະອົງເປັນຜູ້ໄກ່ເກ່ຍຂອງພວກເຮົາ, ຜູ້ທີ່ນຳພວກເຮົາໄປຫາພະບິດາ. ຖ້າເຈົ້າຮູ້ຈັກພະເຢຊູ, ເຈົ້າກໍຮູ້ວ່າພະບິດາແມ່ນໃຜ, ແລະ ນັ້ນແມ່ນວຽກງານຂອງລຳດັບເຊື້ອສາຍວົງຕະກຸນ. ຕ້ອງມີບົດບາດ. ນັ້ນຄືສິ່ງທີ່ແຍກເຮົາອອກຈາກຜູ້ທີ່ສ້າງຫໍບາເບວ, ຈາກຜູ້ທີ່ສົງໄສ, ຈາກຜູ້ທີ່ຢູ່ໃນບາເບວທາງວິນຍານ. ດັ່ງນັ້ນພວກເຮົາຕ້ອງໄປຫາໜັງສືແຫ່ງຊີວິດ, ພວກເຮົາຕ້ອງຢູ່ໃນລຳດັບເຊື້ອສາຍຂອງອົງພະເຢຊູຄຣິດ, ພີ່ນ້ອງ. ດັ່ງນັ້ນ, ນີ້ຈຶ່ງຈະເປັນບົດສະຫຼຸບຂອງການສຶກສາພະຄຳພີໃນວັນນີ້. ຂອບໃຈຫຼາຍໆທີ່ເຂົ້າຮ່ວມເນາະພີ່ນ້ອງ. ພວກເຮົາຈະສືບຕໍ່ກັບຫົວຂໍ້ຂອງບາບິໂລນ. ເມື່ອພວກເຮົາຄົ້ນຫາຕື່ມອີກວ່າພັນທະສັນຍາບໍ່ພຽງແຕ່ກ້າວໜ້າຜ່ານທາງປະຫວັດສາດແຫ່ງການໄຖ່ບາບ, ແຕ່ວິທີທີ່ພວກເຮົາສາມາດເຂົ້າໃຈການພັດທະນາຂອງບາບິໂລນ ເພື່ອສອນພວກເຮົາກ່ຽວກັບພັນທະສັນຍາຂອງພະຜູ້ເປັນເຈົ້າ ຕະຫຼອດປະຫວັດສາດແຫ່ງການໄຖ່ບາບ. ສະນັ້ນມັນເປັນຄວາມຫວັງ ແລະ ຄຳອະທິຖານຂອງຂ້າພະເຈົ້າທີ່ວ່າ ເຮົາທຸກຄົນທີ່ຈະຖືກບັນທຶກໄວ້ໃນສາຍຂອງອາດຳ. ມັນເປັນຄຳອະທິຖານຂອງຂ້າພະເຈົ້າທີ່ວ່າ ພວກເຮົາທຸກຄົນຈະຢູ່ໃນສາຍຂອງເຊມ, ໃນສາຍຂອງອາກປັດສາດ ແລະ ເຮົາທຸກຄົນຈະເປັນເໝືອນດັ່ງຄອບຄົວຂອງໂຢກທານ ຜູ້ທີ່ໄປຫາໜັງສືແຫ່ງຊີວິດ. ຂໍໃຫ້ພວກເຮົາຮັບຮູ້ອົງພະເຢຊູຄຣິດ, ຂໍໃຫ້ພວກເຮົາຮັບຮູ້ພະບິດາ ໂດຍການຮູ້ຈັກພະຄຳຂອງພະອົງ, ໂດຍການຖືກນຳພາໂດຍພະວິນຍານຂອງພະອົງ ແລະ ພວກເຮົາທຸກຄົນໄດ້ຖືກບັນທຶກໄວ້ໃນພະຄຳພີນັ້ນ. ອາເມນ. ສະນັ້ນຂໍໃຫ້ພວກເຮົາສະຫຼຸບ ແລະ ຈົບການແບ່ງປັນໃນວັນນີ້ດ້ວຍການພາວະນາອະທິຖານຂອງພະເຢຊູຄຣິດຮ່ວມກັນ. ພະບິດາຂອງພວກເຮົາ, ພວກເຮົາຂໍຂອບໃຈພະອົງ. ເຖິງວ່າພວກເຮົາຢູ່ໃນບາບິໂລນທາງວິນຍານ, ພະອົງເຈົ້າໄດ້ເອີ້ນພວກເຮົາອອກມາ. ພະອົງໄດ້ອະນຸຍາດໃຫ້ພວກເຮົາໄປຫາເມືອງສັກສິດຂອງພະອົງ. ພະອົງໄດ້ອະນຸຍາດໃຫ້ພວກເຮົາໄປຫາໂຊຟາ. ດັ່ງນັ້ນພວກເຮົາຈະຖືກບັນທຶກໄວ້ໃນໜັງສືແຫ່ງຊີວິດ, ເປັນພອນທີ່ຈະໃຫ້ພວກເຮົາເຂົ້າໄປໃນພະວິຫານທີ່ແທ້ຈິງຂອງພະອົງ. ພະບິດາ, ຖ້າສິ່ງທີ່ຢູ່ໃນໃຈຂອງພວກເຮົາໄດ້ທ້າທາຍພະອົງ, ຖ້າພວກເຮົາເບິ່ງຄວາມເຂັ້ມແຂງຂອງຕົວເອງ, ຖ້າພວກເຮົາສະແຫວງຫາຄວາມສາມາດຕ່າງໆດ້ວຍຕົວຂອງພວກເຮົາເອງ, ຖ້າພວກເຮົາສະແຫວງຫາຊື່ສຽງ, ກຽດຕິຍົດ, ສັກສີຂອງຕົວເອງ, ຖ້າພວກເຮົາພະຍາຍາມອະທິບາຍຕາມຄວາມນຶກຄິດຂອງພວກເຮົາ, ຂໍອົງພະຜູ້ເປັນເຈົ້າໃຫ້ອະໄພພວກເຮົາສຳລັບຄວາມຫຍາບຄາຍ, ສຳລັບຄວາມໜ້າກຽດຊັງນີ້ກ່ອນ, ກ່ອນທີ່ພວກເຮົາຈະອະທິຖານກັບອົງພະຜູ້ເປັນເຈົ້າ ໂດຍການສາລະພາບບາບໃນເຊື້ອສາຍຂອງອາດາມ, ໂດຍຜ່ານພອນຂອງເຊມ, ອາກປັດສາດ, ຜ່ານແບບຢ່າງຂອງຄອບຄົວຂອງຈອດທາວ ແລະ ໂດຍຜ່ານການໃຫ້ພອນຂອງການຖືກເລືອກ. ໃນຖານະເປັນລູກຂອງອັບຣາຮາມ, ຂໍໃຫ້ພວກເຮົາມີຄວາມໝັ້ນໃຈໃນການຢູ່ໃນໜັງສືແຫ່ງຄວາມຮັກຂອງພະອົງ. ຂໍໃຫ້ພວກເຮົາສະແຫວງຫາພະອົງເຈົ້າເທົ່ານັ້ນ, ເພື່ອວ່າພວກເຮົາຈະບໍ່ໄດ້ສ້າງເມືອງຂອງພວກເຮົາ, ແຕ່ສະແຫວງຫາເມືອງຂອງອົງພະຜູ້ເປັນເຈົ້າແທນ. ບິດາ, ຂ້າພະອົງຮູ້ວ່າພະອົງເຈົ້າຈະບໍ່ຍອມຮັບຊື່ອື່ນໃດ ຍົກເວັ້ນພະນາມຂອງພະເຢຊູຄຣິດ ທີ່ພະອົງໄດ້ເຮັດໃຫ້ຍິ່ງໃຫຍ່ກວ່ານາມທັງປວງ ທີ່ພະອົງໄດ້ສ້າງມາທັງໝົດ. ພວກເຮົາດຳລົງຊີວິດຂອງພວກເຮົາດ້ວຍການສາລະພາບບາບນີ້ ແລະ ຂໍໃຫ້ສິ່ງນີ້ເປັນພື້ນຖານ ເພື່ອວ່າພວກເຮົາຈະໄດ້ເຂົ້າໃຈປະຫວັດສາດແຫ່ງການໄຖ່ບາບຂອງພະອົງ, ເພື່ອພວກເຮົາຈະໄດ້ຮູ້ຈັກພະເຢຊູຄຣິດ ແລະ ເພື່ອພວກເຮົາຈະໄດ້ຮູ້ຈັກພະຜູ້ເປັນເຈົ້າຫຼາຍຍິ່ງຂຶ້ນ. ພະບິດາເຈົ້າຂ້າ, ຂອບພະຄຸນພະອົງ. ພວກເຮົາອະທິຖານໃນພະນາມຂອງອົງພະເຢຊູຄຣິດ ຜູ້ຊ່ວຍໃຫ້ລອດຂອງພວກເຮົາ. ອາເມນ. ພະບິດາເທິງສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ. ໃນສະຫວັນເປັນຢ່າງໃດ, ຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍໂປດປະທານອາຫານປະຈຳວັນໃຫ້ພວກຂ້າພະອົງທັງຫຼາຍໃນກາລະວັນນີ້, ແລະ ຂໍຢ່າພາຂ້າພະອົງເຂົ້າສູ່ການທົດລອງ, ແຕ່ຂໍຊົງໂຜດຈາກສິ່ງຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີກໍເປັນຂອງພະອົງສືບໆໄປເປັນນິດ. ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ຂອບໃຈຫຼາຍໆ, ຂອບໃຈພີ່ນ້ອງທຸກຄົນ.